ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນສຸກ ວັນທີ 30 ມົກກະລາ 2026 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ຖ່າຍທອດໄປເຖິງປະເທດລາວ, ຖ່າຍທອດໄປເຖິງຄົນລາວທຸກມຸມໂລກ ເພື່ອຢາກຈະໃຫ້ຕື່ນຕົວ ແລະ ອອກມາຮ່ວມກັນກອບກູ້ເອກະລາດ, ກອບກູ້ປະຊາທິປະໄຕລາວຂອງພວກເຮົາ. ແນ່ນອນ ໃນສະຖານີ Free Lao Movement ເປັນສະຖານີດຽວທີ່ເວົ້າກ່ຽວກັບການເມືອງ, ທີ່ເວົ້າກ່ຽວກັບເຫດການທີ່ເກີດຂຶ້ນ ກ່ອນຈະມີການອົບພະຍົບອອກມາຈາກປະເທດລາວ, ກ່ອນຈະມີການປ່ຽນແປງລະບອບການປົກຄອງ ຈາກລະບອບເສລີປະຊາທິປະໄຕໄປສູ່ລະບອບຜະເດັດການ ໃນວັນທີ 2 ທັນວາ 1975. ນີ້ຄືສະຖານີດຽວທີ່ບົ່ງບອກຄວາມຈິງທີ່ເກີດຂຶ້ນໃນແຜ່ນດິນລາວຂອງພວກເຮົາ. ພີ່ນ້ອງ ແລງວັນພະຫັດ ຂ້າພະເຈົ້າໄດ້ເວົ້າໄປເຖິງຜູ້ນຳຂອງຂະບວນການ, ຜູ້ນຳຝ່າຍກົງກັນຂ້າມກັບຝ່າຍຄອມມູນິດ ສປປ ລາວ. 50 ປີຜ່ານໄປ, ເຮົາຍັງຊອກຫາຜູ້ນຳຂອງຝ່າຍລັດຖະບານລາຊະອານາຈັກລາວ ຈະອອກມາຢືນຕົວໃຫ້ໂລກຮັບຮູ້, ຈະອອກມາຢືນຕົວໃຫ້ຄົນລາວທັງຊາດໄດ້ຮັບຮູ້, ຍັງບໍ່ທັນມີເລີຍ. 50 ປີເຕັມໆ ພີ່ນ້ອງ, ຍັງບໍ່ມີຫົວໜ້າ, ຍັງບໍ່ມີຜູ້ນຳເປັນທາງການ. ດັ່ງນັ້ນ ເຮົາຈະມາຕໍ່ກັນໃນມື້ນີ້, ເຮົາຈະມາຕໍ່ກັນໃນມື້ນີ້ເນາະ. ຂ້າພະເຈົ້າເຊັກຄອມເມັນໃນຄືນນີ້ ກໍມີຫຼາຍທ່ານທີ່ສົນໃຈເລື່ອງລາວທີ່ຂ້າພະເຈົ້າໄດ້ເລົ່າໄປໃນແລງວັນພະຫັດ. ອີກຢ່າງໜຶ່ງ ມີທ່ານໜຶ່ງໄດ້ບອກວ່າ ເຫດການວັງເຕົ່າເປັນເຫດການທີ່ສຳຄັນ, ແຕ່ເປັນຫຍັງຄົນໄທບໍ່ຮັບຮູ້? ເປັນຫຍັງຄົນໄທ, ລັດຖະບານໄທບໍ່ຮູ້ຈັກ? ພີ່ນ້ອງ, ຖ້າວ່າລັດຖະບານໄທຮູ້ຈັກ, ລັດຖະບານໄທອາດຈະຊ່ວຍໄດ້. ອັນນີ້ຄອມເມັນຂອງເພິ່ນນີ້ດີຫຼາຍ, ດີຫຼາຍນະ, ແຕ່ຂ້າພະເຈົ້າຈະອະທິບາຍໃຫ້. ຈະໃຫ້ລັດຖະບານໄທອອກມາປະກາດຮັບຮອງເຫດການທີ່ເກີດຂຶ້ນກັບລາວໄດ້ຈັ່ງໃດ? ປະເທດລາວກໍແມ່ນຄົນລາວຈະຕ້ອງອອກມາຮັບຮອງເອົາເອງ. ຄົນລາວທັງຊາດຕ້ອງມີຜູ້ນຳ. ຄອມມູນິດເຂົາກໍມີຜູ້ນຳຂອງເຂົາ, ກໍຄືສຸພານຸວົງໃນເມື່ອກ່ອນ. ຜູ້ນຳຝ່າຍລາຊະອານາຈັກກໍແມ່ນສຸວັນນະພູມມາເປັນຜູ້ນຳ. ສອງອ້າຍນ້ອງ, ສອງອ້າຍນ້ອງ, ອ້າຍເປັນຜູ້ນຳທາງຝ່າຍຂວາ, ນ້ອງເປັນຜູ້ນຳທາງຝ່າຍຊ້າຍ. ສອງອ້າຍນ້ອງເຮັດສົງຄາມຮ່ວມກັນ, ເຊິ່ງລັດຖະບານບໍ່ມີອຳນາດ, ບໍ່ມີອຳນາດໃນການຕັດສິນໃຈ, ແມ່ນສອງອ້າຍນ້ອງເຂົາຕົກລົງກັນເອງ. ໃຊ້ເວລາ 30 ປີ. ເປັນຫຍັງເຂົາຈຶ່ງໃຊ້ເວລາ 30 ປີ? ບໍ່ກ່ຽວກັບປະເທດລາວ. ສົງຄາມ 30 ປີບໍ່ໄດ້ກ່ຽວກັບສົງຄາມອ້າຍນ້ອງ, ບໍ່ໄດ້ກ່ຽວກັບສົງຄາມສອງອ້າຍນ້ອງ. ທີ່ແກ່ເວລາ 30 ປີນັ້ນ ແມ່ນຫວຽດນາມເປັນຜູ້ແກ່ເວລາ, ແມ່ນແກວຫວຽດນາມເໜືອເປັນຜູ້ແກ່ເວລາຮອດ 30 ປີ. ເມື່ອໃດແກວຫວຽດນາມເໜືອບໍ່ສາມາດຍຶດຫວຽດນາມໃຕ້ໄດ້, ລາວກໍຈະເປັນສົງຄາມໄປຕະຫຼອດ. ນີ້ຄືບັນຫາຂອງມັນ. ບັນຫາຂອງມັນຢູ່ນຳແກວເປັນຫຼັກ. ສຸພານຸວົງເຮັດວຽກໃຫ້ແກວ, ສຸວັນນະພູມມາເປັນສະປາຍ, ເປັນໄສ້ສົງຄາມ. ນີ້ເລື່ອງຈິງ. ຈະເປັນລູກຫຼານຂອງສຸວັນນະພູມມາ ໄດ້ຍິນຂ້າພະເຈົ້າເວົ້າໄປ, ພວກທ່ານບໍ່ຕ້ອງເສຍໃຈ. ນີ້ຄືຄວາມຈິງ. ເຮົາຈະເປີດເຜີຍ, ເຮົາຈະເປີດໂປງເລື່ອງຈິງ ໃຫ້ຄົນລາວລຸ້ນໃໝ່ໄດ້ຊາບເຖິງກັນ. ພີ່ນ້ອງ ຖ້າພວກທ່ານຈະຖາມຂ້າພະເຈົ້າວ່າຈະມີຫຼັກຖານບໍ່? ມີຫຼັກຖານ. ຫຼັກຖານຄືເຫດການເກີດຂຶ້ນໃນປະເທດລາວ 30 ປີ ແລະ ຫຼັກຖານທີ່ເກີດຂຶ້ນໃນປີ 1973 ຫາ 75 ແລະ ຫຼັກຖານແຕ່ 75 ມາຈົນເຖິງ 2026 ມັນມີເປັນຂັ້ນຕອນ ສະເຕັບ ສະເຕັບ ສະເຕັບມາ. ພວກທ່ານຕ້ອງຄິດໃຫ້ດີ. ໂອເຄ ຖ້າເຮົາຈະເປັນນັກການເມືອງ, ຖ້າເຮົາຢາກຈະເປັນຜູ້ນຳ, ເຮົາຕ້ອງໃຫ້ຮູ້ຈັກຈຸດອ່ອນຈຸດແຂງຂອງສັດຕູ ພີ່ນ້ອງ, ເພື່ອເຮົາຈະປົກຄອງປະເທດໃຫ້ໝັ້ນຄົງ. ເໝືອນກັບຄອມມູນິດທີ່ມັນປົກຄອງມາ 50 ປີ. ເປັນຫຍັງມັນຈະປົກຄອງປະເທດລາວມາໄດ້ຮອດ 50 ປີ? ຄວາມຮູ້ໂຕໜຶ່ງກໍບໍ່ມີ ພີ່ນ້ອງ. ຍ້ອນມັນເຂັ້ມແຂງ, ຍ້ອນມັນສະຫຼາດ. ຄວາມສະຫຼາດຂອງມັນ, ມັນບໍ່ໄດ້ໃຊ້ຄວາມຮູ້ຂອງມັນ. ຄວາມຮູ້ນັ້ນເອົາມາຫຍັງ? ຄວາມຮູ້ນັ້ນເອົາມາພັດທະນາປະເທດຊາດບ້ານເມືອງ. ແຕ່ໃນເມື່ອມັນບໍ່ມີຄວາມຮູ້, ມັນກໍພັດທະນາໄປບໍ່ໄດ້. ປະເທດລາວຈຶ່ງຕົກເປັນປະເທດທີ່ລ້າຫຼັງດ້ອຍພັດທະນາ, ເງິນເຟີ້ ຈົນບໍ່ມີປະເທດໃດໃນເອເຊຍຈະຮັບປະກັນເງິນລາວໄດ້. ແລະ ເງິນລາວ ສປປ ລາວ ໃນປັດຈຸບັນນີ້ເປັນເງິນເຈ້ຍ ເສດເຈ້ຍ ທີ່ໃຊ້ໄດ້ແຕ່ໃນປະເທດລາວເທົ່ານັ້ນ. ບາງພາກສ່ວນໃນປະເທດລາວເຂົາກໍບໍ່ເອົາເງິນລາວອີກ. ນີ້ຄືຄວາມລ້າຫຼັງຂອງຜູ້ນຳ ສປປ ລາວ ເພາະເຂົາບໍ່ມີຄວາມຮູ້, ແຕ່ເຂົາໃຊ້ຄວາມສະຫຼາດຂອງເຂົາ. ຄວາມສະຫຼາດຂອງເຂົານີ້ຄືການຍຶດອຳນາດ, ຍຶດອຳນາດໃຫ້ໄດ້, ຄຸມອຳນາດໃຫ້ໄດ້, ຄຸມຕະຫຼອດການໃຫ້ໄປ. ເລື່ອງອຳນາດ, ເລື່ອງເສດຖະກິດບໍ່ກ່ຽວ. ໃຜບໍ່ຈັກຫາກິນເອງກໍແລ້ວແຕ່, ຕາຍໄປເອງ, ອຶດໄປເອງ, ຫິວໄປເອງ, ທຸກໄປເອງ, ຍາກໄປເອງ. ຂໍພຽງແຕ່ວ່າຄະນະລັດຖະບານພັກປະຊາຊົນປະຕິວັດລາວນີ້ມີກິນເທົ່ານັ້ນລະພໍ. ນີ້ຄືຄວາມສະຫຼາດຂອງມັນ. ໜ້າທີ່ຂອງມັນຄືກຳອຳນາດ, ຍຶດອຳນາດຈາກພໍ່ແມ່ພີ່ນ້ອງປະຊາຊົນຜູ້ດຽວ, ຈຶ່ງເຮັດໃຫ້ປະຊາຊົນຫຼັ່ງໄຫຼໄຖດາກອອກຈາກປະເທດລາວມາຕະຫຼອດ. ນັບແຕ່ມື້ມັນຍຶດອຳນາດ, ກໍມີຄົນຫຼັ່ງໄຫຼອອກຈາກປະເທດລາວ, ປົບລີ້ໄພການເມືອງ. ຕໍ່ມາປົບລີ້ໄພກັນທາງດ້ານເສດຖະກິດ, ອົບພະຍົບລີ້ໄພເສດຖະກິດ. ຕໍ່ມາເທົ່າທຸກວັນນີ້ ຄົນລາວແຕກອອກໄປທຸກປະເທດ, ຂາຍລູກຂາຍຫຼານກິນກໍມີ, ຜູ້ໃດອອກບໍ່ໄດ້ກໍຂາຍລູກລ້ຽງຂຶ້ນມາຄືໂຕໄກ່ນີ້ ກໍຂາຍໄປ. ຂາຍໄດ້ກໍແມ່ນລູກຜູ້ຍິງ ຂາຍໄດ້ງ່າຍ. ຂາຍໃຫ້ປະເທດນັ້ນປະເທດນີ້ ເຂົາກໍເອົາໄປເຈາະເອົາໄສ້ ເຈາະເອົາພຸງ ເຈາະເອົາຕັບ ເຈາະເອົາໄຕໄປຂາຍ. ເຂົາຮັ່ງເຂົາມີ ເຈັດກິນຫີນຫໍ້. ລັດຖະບານລາວເຄີຍສົນໃຈບໍ່? No, ບໍ່ເຄີຍສົນໃຈ. ລັດຖະບານເຄີຍລົງມາປົກຄອງ ມາສອບຖາມບໍ່ ມາຄວບຄຸມບໍ່ ວ່າດຽວນີ້ການຄ້າມະນຸດຢູ່ໃນປະເທດລາວນີ້ ມັນເກີດມາຫຼາຍຟ້າຫຼາຍປີ, ລັດຖະບານເຄີຍອອກມາປົກປ້ອງບໍ່? No. ຍ້ອນຫຍັງ? ເພາະລັດຖະບານບໍ່ໄດ້ມີຄວາມຮູ້ຄວາມຫຼັກ. ລັດຖະບານມີແຕ່ຄວາມສະຫຼາດ ຄືເອົາຕົວລອດເປັນຍອດດີເທົ່ານັ້ນ. ແຕ່ກ່ອນເຮົາຈະມາຕັ້ງພັກການເມືອງ, ກ່ອນເຮົາຈະມາເຮັດການເມືອງ, ກ່ອນເຮົາຈະມາເຮັດການຕໍ່ສູ້, ເຮົາຕ້ອງຮູ້ວ່າພວກພັກສັດຕູ, ພັກຄອມມູນິດແກ້ວແດງລາວແດງນີ້ ມັນເຂົ້າມາໃນປະເທດນີ້ເພື່ອຫຍັງ? ເປັນຫຍັງມັນຈຶ່ງສ້າງສົງຄາມຮອດ 30 ປີ? ກໍເພາະວ່າແກ້ວຫວຽດນາມເໜືອບໍ່ສາມາດຍຶດອຳນາດ, ບໍ່ສາມາດຍຶດຫວຽດນາມໃຕ້ໄດ້. ເມື່ອໃດຫວຽດນາມໃຕ້ບໍ່ກາຍເປັນຫວຽດນາມເໜືອ, ສົງຄາມມັນກໍບໍ່ສິ້ນສຸດ, ມັນບໍ່ແລ້ວ. ສຸພານຸວົງກັບສຸວັນນະພູມາຕໍ່ຍ່ອງກັນ ຕໍ່ດຶງກັນໄປດຶງກັນມາຄືຢາງຍືດນີ້ ພີ່ນ້ອງ. ຈັກໜ້ອຍກໍຄອມມູນິດຍຶດເຂົ້າມາຫຼາຍກິໂລແມັດ, ຈັກໜ້ອຍກໍຝ່າຍລັດຖະບານຝ່າຍຂວາຕີແຕກອອກໄປ, ຍືດໄປຍືດມາ ຍືດມາຍືດໄປຢູ່. ຜູ້ຕາຍແລ້ວແມ່ນໃຜ? ປະຊາຊົນຕາຍ. ພີ່ນ້ອງ, ສົງຄາມລະຫວ່າງລາວກັບຫວຽດນາມ, ແຕ່ສຸວັນນະພູມາບໍ່ປະກາດ, ບໍ່ເປີດເຜີຍ, ບໍ່ເປີດໂປ່ງເຫດການຄວາມຈິງຕໍ່ອົງການສະຫະປະຊາຊາດ, ນີ້ຄືບັນຫາຂອງມັນ. ສົງຄາມ 30 ປີ ລັດຖະບານຝ່າຍລາຊະອານາຈັກລາວຕໍ່ຕ້ານຂ່າວສານ, ປິດບັງຂ່າວສານ, ບໍ່ແມ່ນຕໍ່ຕ້ານ, ປິດບັງຂ່າວສານກ່ຽວກັບຫວຽດນາມເຂົ້າໂຈມຕີລາວ. ສຸວັນນະພູມາລາຍງານຕໍ່ອົງການສະຫະປະຊາຊາດວ່າແມ່ນສົງຄາມອ້າຍນ້ອງ ລາວກັບລາວຕີກັນ. ເຫັນບໍ່? ເຫດການ ຈຶ່ງເຮັດໃຫ້ນານາຊາດບໍ່ສາມາດເຂົ້າໄປຊ່ອຍເຫຼືອລັດຖະບານຝ່າຍຂວາໄດ້ ເພາະມັນບໍ່ແມ່ນສົງຄາມຫວຽດນາມກັບລາວ, ນັ້ນຄືສົງຄາມລາວກັບລາວ. ເຫັນບໍ່ພີ່ນ້ອງ? ນີ້ຄືຈຸດອ່ອນຂອງຝ່າຍລັດຖະບານຝ່າຍຂວາ ແລະ ຄືຈຸດດີຂອງລັດຖະບານຝ່າຍຄອມມິວນິດປັດຈຸບັນນີ້. ແລະ 50 ປີແຕ່ 75 ມາ ຫຼັງຈາກມີການຍຶດອຳນາດແລ້ວ ອະດີດລັດຖະບານຝ່າຍຂວາເຄີຍອອກມາເຄລມບໍ່? ເຄີຍອອກມາເຄລມເລື່ອງການຍຶດອຳນາດວັນທີ 2 ທັນວາ 75 ບໍ່? ເຄີຍອອກມາເຄລມການຈັບກຸມຄຸມຂັງບໍ່? ເຄີຍອອກມາເຄລມການທໍລະມານຮ່າງກາຍບໍ່? ພີ່ນ້ອງ ບໍ່ເຄີຍ ບໍ່ມີ. ເປັນຫຍັງບໍ່ມາ? ເປັນຫຍັງບໍ່ເຄລມ? ເພາະຢ່າລືມວ່າ ເມື່ອກ່ອນຂ້າພະເຈົ້າຈະເກີດອີກ ແຕ່ລັດຖະບານ ທະຫານທາງຝ່າຍລັດຖະບານຝ່າຍຂວາ ເປັນໄສ້ເສິກ ເປັນໄສ້ເສິກໃຫ້ກັບຄອມມິວນິດ. ອັນນີ້ຄືເລື່ອງຈິງ. ສ່ວນໜຶ່ງໄດ້ເງິນຈາກຄອມມິວນິດ, ສ່ວນໜຶ່ງກໍກົວຕາຍຈາກຄອມມິວນິດ, ຢ້ານຄອມມິວນິດຂ້າຖິ້ມ, ກໍເປັນໄສ້ເສິກໃຫ້ຄອມມິວນິດ. ທະຫານຈະໄປອອກໂຈມຕີໝ່ອງໃດ ກໍລາຍງານຄອມມິວນິດ, ຄອມມິວນິດກໍໄປລັດຍິງຕາຍເບິດ. ອັນນີ້ເລື່ອງຈິງ, ບໍ່ມີໃຜກ້າເປີດເຜີຍ. ຂ້າພະເຈົ້າກໍບໍ່ກ້າເປີດເຜີຍໃນເມື່ອກ່ອນ, ແຕ່ມື້ນີ້ຂ້າພະເຈົ້າຈະມາເປີດເຜີຍໃຫ້ຮູ້ຈັກ. ເມື່ອເຈົ້າເຄີຍເປັນໄສ້ເສິກໃຫ້ສົງຄາມແລ້ວ ພີ່ນ້ອງ, ເມື່ອເຂົາໄດ້ໄຊຊະນະແລ້ວ ພີ່ນ້ອງ ເຂົາຈະຈົ່ງຈະໄວ້ບໍ່? ນາແລ້ວຂ້າຄວາຍເຖິກ, ເສິກແລ້ວຂ້າຄົນຫານ. ສຸພາສິດເພິ່ນເວົ້າປະຈຳໃຈ, ເພິ່ນສອນປະຈຳໃຈ ມາແຕ່ມື້ນ້ອຍຈົນເຕີບໂຕ. ພີ່ນ້ອງ ຈົນເຕີບໂຕ ຈົນເຖົ້າຈົນແກ່ ເພິ່ນສອນໃຫ້ຮູ້ຈັກວ່າ ຄອມມິວນິດມັນບໍ່ດີ, ຄອມມິວນິດມັນຫຼອກໃຊ້ເຈົ້າ, ເມື່ອມັນໃຊ້ເຈົ້າແລ້ວ ມັນກໍຂ້າເຈົ້າຖິ້ມ. ນັ້ນຄືນະໂຍບາຍຂອງຄອມມິວນິດທີ່ສາດສະດາຈານບັນດິດເພິ່ນບອກວ່າ ນາແລ້ວຂ້າຄວາຍເຖິກ, ເສິກແລ້ວຂ້າຄົນຫານ. ແຕ່ອະດີດລັດຖະບານຝ່າຍຂວາ ຈະເປັນທະຫານ, ຂ້າລາຊະການ, ຕຳຫຼວດ ບໍ່ເອົາມາໃສ່ໃຈຄິດວິໄຈວ່າຄຳພັງເພີຍຂອງເພິ່ນນີ້ ເພິ່ນສອນຫຍັງ? ເພິ່ນສອນຫຍັງ? ເພິ່ນໃຫ້ແນວຄິດຫຍັງ? ບໍ່ມີໃຜຄິດ. ເມື່ອເຈົ້າເປັນໄສ້ເສິກ, ເຈົ້າລ້ຽງເຂົາ, ເຂົາເຊື່ອງ, ເຈົ້າເຊື່ອງເຂົາ, ເຈົ້າໃຫ້ເຂົ້າໃຫ້ນ້ຳເຂົາ, ເພາະເຂົາສາບານກັບເຈົ້າວ່າ ເຂົາຈະໃຫ້ອຳນາດເຈົ້າ, ເຂົາຈະໃຫ້ຕຳແໜ່ງເຈົ້າ, ເຂົາຈະບໍ່ຂ້າເຈົ້າ, ເຂົາຈະບໍ່ຈັບເຈົ້າ. ພີ່ນ້ອງ ບັດເມື່ອເຂົາໄດ້ໄຊຊະນະແລ້ວ ເຂົາຈັບໄປຂ້າລຽບ, ເຂົາຈັບໄປຂ້າລຽບແລ້ວ ພວກທີ່ບໍ່ໄດ້ຖືກຈັບກໍໂຕນອອກມາ. ຄັນໂຕນອອກມາວິດແລ້ວກໍບໍ່ກ້າຈະໄປຕໍ່ໃຫຍ່ກັບເຂົາ ເພາະຕົວເອງມີຄວາມຜິດຢູ່. ຕົວເອງມີຄວາມຜິດໃນເມື່ອກ່ອນທີ່ໄປເປັນໄສ້ເສິກໃຫ້ເຂົາ, ທີ່ໄປລ້ຽງເຂົາ, ໄປດູເຂົາ, ໄປຊ່ອຍເຂົາ. ເຫັນບໍ່? ເມື່ອຕົວເອງທຳຄວາມຜິດແລ້ວກໍບໍ່ກ້າຕໍ່ໃຫຍ່. ເຫດການມັນຈຶ່ງງຽບ. ພີ່ນ້ອງ ເຫດການມັນຈະງຽບ. ເທົ່າທຸກວັນນີ້ ບໍ່ມີນາຍພົນນາຍພັນ, ບໍ່ມີເຈົ້າ, ບໍ່ມີນາຍ, ບໍ່ມີພະຍານັ້ນ, ບໍ່ມີພະຍານີ້, ບໍ່ມີ ເຈົ້ານັ້ນເຈົ້ານີ້ອອກມາຢືນຕົວເປັນຜູ້ນຳສືບທອດຂອງລັດຖະບານຝ່າຍຂວາ ບໍ່ມີ. 50 ປີແລ້ວ ບໍ່ມີ. ມີແຕ່ອອກມາຫຼິ້ນລະຄອນ ພີ່ນ້ອງ ພີ່ນ້ອງ ຫຼາຍຄົນຄິດວ່າ ໂອ້ຍ ທ່ານ ດຣ. ຟາລີ ເຈົ້າເວົ້າຈັ່ງຊີ້ມັນບໍ່ຖືກໄດ໋ນີ້ ເຈົ້າເວົ້າ ເຈົ້າເອົາ ເຈົ້າເວົ້າເອົາດີເຈົ້າຄົນດຽວ ເຈົ້າເດັກນ້ອຍມື້ວານມື້ຊືນນີ້ ເຈົ້າລຸກຂຶ້ນມາ ເຈົ້າມາເວົ້າໄປນີ້ ມັນບໍ່ຖືກບໍ່ຕ້ອງ ບໍ່ຖືກຮ່ອງຖືກທາງ. ເພິ່ນກໍສູ້ຄືກັນ 75 ມາ ເພິ່ນກໍສູ້ສຸດຂີດຄືກັນ ເພິ່ນກໍກູ້ຊາດຄືກັນ. ແຍ່ ບາງພາກສ່ວນເພິ່ນກູ້ຊາດ ແຕ່ມັນທະຫານຊັ້ນນ້ອຍ ບໍ່ແມ່ນທະຫານ ບໍ່ແມ່ນທະຫານຊັ້ນນາຍພົນ ບໍ່ແມ່ນທະຫານ ບໍ່ແມ່ນພະຍານັ້ນ ບໍ່ແມ່ນພະຍານີ້ ບໍ່ແມ່ນເຈົ້ານັ້ນເຈົ້ານີ້ ມັນເປັນແຄ່ທະຫານຊັ້ນປາຍແຖວ ມັນບໍ່ສາມາດຈະເຮັດຫຍັງໄດ້. ກໍຮັບໃຊ້ນາຍພົນນາຍພັນ ຮັບໃຊ້ເຈົ້າຫັ້ນ ລາຊະວົງລ້ານຊ້າງຮົ່ມຂາວ ຮັບໃຊ້ໄປໝົດທຸກຄົນ ເພາະເຮົາເປັນທະຫານຊັ້ນນ້ອຍ ເປັນນັກການເມືອງຊັ້ນນ້ອຍ ເຮົາຕ້ອງຄິດໄປແບບນັ້ນ. ເອົ້າ ຄັນວ່າລັດຖະບານໃນເມື່ອກ່ອນ 75 ມາ ແຕກມາຮອດອາເມລິກາ ຮອດຝຣັ່ງເສດ ຮອດການາດາ ກໍມີອົງການໃຫຍ່ຕັ້ງຂຶ້ນມາ ມີອົງການໃດໃຫຍ່ກວ່າໝູ່ໃນເມື່ອກ່ອນນະ ກໍມີລາຊະວົງລ້ານຊ້າງຮົ່ມຂາວ ອອກມາທ້ອນໂຮມລາວ. ຂ້າພະເຈົ້າກໍມາທັນໃນປີ 1900 ທ້າຍປີ 1980 ຂ້າພະເຈົ້າກໍມາທັນ ກໍໄດ້ເຫັນ ໄດ້ຮູ້ ໄດ້ຟັງ ການແຄມເພງ ການລົງໂຄສະນາຫາສຽງ ຂ້າພະເຈົ້າກໍໄດ້ຍິນທຸກຂໍ້ທຸກຄວາມ ໄດ້ເຫັນທຸກຢ່າງກັບຫູກັບຕາຂ້າພະເຈົ້າ. ຂ້າພະເຈົ້າກູ້ຊາດມາໃໝ່ໆ ນະ ຂ້າພະເຈົ້າອອກມາຈາກກູ້ຊາດມາໃໝ່ໆ ຂ້າພະເຈົ້າເຂົ້າສູນບໍ່ພໍເດືອນ ຂ້າພະເຈົ້າກໍໄດ້ສຳພາດມາ ກໍມາຮອດອາເມລິກາໂລດ ບໍ່ໄດ້ຄ້າງບ່ອນໃດເລີຍ ສະເປໂຊເລີຍ ພີ່ນ້ອງ ມາເຫັນການກະທຳຂອງເຈົ້າຂອງນາຍຢູ່ຕ່າງປະເທດ ເປັນໜ້າຊື່ນຊົມ ເປັນໜ້າຊື່ນຊົມ ເພາະເພິ່ນຈະກູ້ຊາດ ເພິ່ນຈະກູ້ຊາດ. ຕໍ່ມາກໍມາເຫັນຝ່າຍເປັນກາງ ຜູ້ນຳໂດຍທ່ານນາຍພົນກອງແລ ກໍອອກມາກູ້ຊາດຄືກັນອີກ ຈະເອົາປະເທດລາວນີ້ໃຫ້ມັນໄດ້ ບໍ່ມີໃຜເອົາໄດ້ດອກ ນອກຈາກເປັນກາງຈະເອົາໄດ້. ເປັນກາງມີຮອດ ອັນນ່າ ຄາຖາ ສູດໄມ້ ອັນນ່າ ສວດໃບໄມ້ໃຫ້ເປັນທະຫານກໍໄດ້ ສວດໃບໄມ້ໃຫ້ເປັນເງິນກໍໄດ້. ໂອເຄ ອັນນີ້ຄືການໂຄສະນາຂອງຝ່າຍເປັນກາງ ແລະກໍມາໃນນາມ ມາໃນລັກສະນະທ່າທີຂອງມະຕິນະໂຍບາຍຂອງຄອມມູນິດ. ອັນນີ້ຂ້າພະເຈົ້າຕ້ອງເວົ້າໂດຍຕົງ ຖືກຕຳໃຈຝ່າຍເປັນກາງກໍຕ້ອງ ກັບຢ່າທ່ານຊິເສຍໃຈກໍຕາມ. ຂ້າພະເຈົ້າຢາກສົມທຽບໃຫ້ພວກທ່ານຮູ້ວ່າ ການເມືອງເສລີແນວໃດ ການເມືອງຄອມມູນິດແນວໃດ ມັນບໍ່ຄືກັນໃດ໋ພີ່ນ້ອງ ມັນບໍ່ຄືກັນ. ພວກທ່ານອາດຈະເຫັນ ພວກທ່ານອາດຈະບໍ່ເຫັນ ພວກທ່ານຮູ້ ຫຼືພວກທ່ານອາດຈະບໍ່ຮູ້ວ່າ ການເມືອງຂອງຝ່າຍເສລີນີ້ ເຂົາເຮັດຫຍັງກັນ ເຮັດແນວໃດ? ການເມືອງຄອມມູນິດເຂົາເຮັດແນວໃດນະ? ຂ້າພະເຈົ້າໝັ້ນໃຈວ່າຫຼາຍຄົນບໍ່ໄດ້ເອົາມາສຶກສາ ບໍ່ໄດ້ຄົ້ນຄວ້າ ວ່າແຕ່ເຈົ້ານັ້ນເຈົ້ານີ້ ອະດີດເຄືອຍາດຂອງລາຊະວົງ ອອກມາກູ້ຊາດແລ້ວ ໂອເຄ ດຽວນີ້ເພິ່ນເດີນສາຍແລ້ວ ໄປບ່ອນຫັ້ນໄປບ່ອນນີ້ ໂອເຄ ບ່າວໄພລາຊະດອນກໍດີໃຈ ວ່າອະດີດຜູ້ນຳຂອງລັດຖະບານລາຊະອານາຈັກລາວອອກມາກູ້ຊາດກູ້ແຜ່ນດິນ ເພື່ອຈະໄດ້ກັບບ້ານກັບເມືອງ. ປະຊາຊົນບ່າວໄພລາຊະດອນກໍລໍຖ້າ ລໍຖ້າຄວາມເປັນຈິງເກີດຂຶ້ນ. ລໍແລ້ວລໍອີກ ລໍແລ້ວລໍອີກ ຕາຍກັນໄປ ຕາຍແລ້ວຕາຍອີກ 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 ຕາຍໄປເລື້ອຍໆ ພີ່ນ້ອງ. ຕາຍຍ້ອນຫຍັງ? ຕາຍຍ້ອນເຖົ້າຍ້ອນແກ່. ດຽວຂ້າພະເຈົ້າຈະອະທິບາຍໃຫ້ສຸດທ້າຍ ວ່າເປັນຫຍັງຈຶ່ງເປັນຈັ່ງຊີ້. ໂອເຄ ອັນນີ້ຂ້າພະເຈົ້າບໍ່ໄດ້ມາຊຸບເພິ່ນຍໍໂຕ, ຂ້າພະເຈົ້າບໍ່ໄດ້ມາວ່າຂ້າພະເຈົ້ານີ້ສະຫຼາດ, ຂ້າພະເຈົ້ານີ້ເກັ່ງ, ຂ້າພະເຈົ້ານີ້ສູງກວ່າ, ດີກວ່າ, ຄິດໄດ້ຫຼາຍກວ່າ. No, ຂ້າພະເຈົ້າມາສົມທຽບເຫດການ 50 ປີ, ມັນເບິດເວລາລະ 50 ປີນະ, ມັນເກີນກວ່າກຳນົດທີ່ວ່າເຮົາຈະກູ້ຊາດເຮົາຄືນມາໄດ້ລະເດ້ ໃນ 50 ປີນີ້ນະ. ຄອມມູນິດເຂົາໄປຮອດໃສລະ? ເຂົາໄປໄກປານໃດແລ້ວ? ກະຊວງຕ່າງປະເທດຕ່າງໆ ເຂົາໄປ ເຂົ້າເບິດທຸກອົງການ G7 ເຂົາກໍເຂົ້າເດ້. ນາໂຕເຂົາບໍ່ໄດ້ເຂົ້າ ແຕ່ເຂົາກໍເຂົ້າໄປໃນອົງການສະຫະປະຊາຊາດ 196 ປະເທດ ເຂົາກໍເປັນເມມເບີ. ນັ້ນຄືຄວາມສະຫຼາດ ບໍ່ແມ່ນຄວາມຮູ້ໃດ ໂອເຄ ເຂົາໃຊ້ຄວາມສະຫຼາດຂອງເຂົາ. ລັດຖະບານຝ່າຍຂວາມີແຕ່ຄວາມຮູ້ ຈົບຝຣັ່ງ ຈົບອັງກິດ ຈົບທຸກ ແຕ່ປະລິນຍາຕີ ປະລິນຍາໂທ ປະລິນຍາເອກ ແຕ່ເອົາຄວາມຮູ້ມາໃຊ້ບໍ່ຖືກຈັງຫວະ. ສຸດທ້າຍບໍ່ມີແຜ່ນດິນຢູ່. ໂອເຄ ໃຫ້ເຂົ້າໃຈ ເຮົາຕ້ອງປີ້ນເກມ ເຮົາຕ້ອງສຶກສາ ເຮົາຕ້ອງຫາຄວາມຮູ້ ຫາຄວາມສະຫຼາດຂຶ້ນມາ ວ່າເຮົາຈະເອົາປະເທດລາວນີ້ຄືນມາຕໍ່ໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວໄດ້ຈັ່ງໃດ ເພາະວ່າປະເທດລາວນີ້ຕົກຢູ່ໃນການຄອບງຳຂອງແກວແດງ ແລະ ຮຸ່ນລັດຖະບານແກວແດງ 50 ປີເຕັມໆແລ້ວ ອ້າຍນ້ອງລາວຫວຽດ ເປັນ priority ເປັນ number ໜຶ່ງ. ບັດລາວຝ່າຍຂວາເດ້ລະ ເປັນສັດຕູ ເປັນຄົນບໍ່ດີ ເຫັນບໍ່? ບັກແກ້ວນັ້ນ ພໍ່ແມ່ມັນຢູ່ໃສ? ຕະກຸນລຸນຊາດມັນຢູ່ໃສ? ມັນຄືບໍ່ນັບຖືແທ້? ຄິດເບິ່ງພີ່ນ້ອງຄົນລາວ ຄິດນຳກັນ. ເຮົາລໍຖ້າຫາຜູ້ນຳນີ້ 50 ປີແລ້ວ ທຸກວັນນີ້ຍັງບໍ່ມີຜູ້ນຳ. ຜູ້ທີ່ປະຊາຊົນຕ້ອງການນັ້ນຄືໃຜ? ຄືລາຊະວົງລ້ານຊ້າງຮົ່ມຂາວ. ນີ້ຄືການລໍຄອຍຂອງຄົນລາວທັງປະເທດ ໃນແລະນອກປະເທດ ທີ່ຕ້ອງການຢາກເຫັນລາຊະວົງລ້ານຊ້າງຮົ່ມຂາວນີ້ອອກມາເປັນຜູ້ນຳ ແບບຢືນຕົວວ່າຈະເອົາແນວໃດ ຈະແກ້ໄຂແນວໃດປະເທດລາວນີ້ ຈະເດີນໜ້າແນວໃດໃນປະເທດລາວນີ້. ນີ້ຄືຄວາມຕ້ອງການຂອງປະຊາຊົນ ບໍ່ແມ່ນຕ້ອງການຂອງທະຫານການ. ຄວາມຕ້ອງການຂອງປະຊາຊົນທີ່ເຂົາລໍຄອຍມາຈາກລຸ້ນ ຈາກລຸ້ນ ຈາກລຸ້ນ ມາສາມລຸ້ນແລ້ວ ແຕ່ລາຊະວົງງຽບຫາຍຢູ່. ເບິດຢ່າງກໍອອກໄປຕັກບາດ ເຂົ້າວັດບູຊາທຳບຸນ That's it ພີ່ນ້ອງ. ຂ້າພະເຈົ້າເປັນຜູ້ນຳໄດ້ບໍ່? ແທນເພິ່ນໄດ້ບໍ່? ໄດ້ ຖ້າເພິ່ນແຕ່ງຂ້າພະເຈົ້າ ຫຼືວ່າແຕ່ງຜູ້ໃດຜູ້ໜຶ່ງກໍໄດ້ ແຕ່ເພິ່ນຕ້ອງອອກມາທາງການ ອອກມາປະກາດຢູ່ໃນໜ້າທີວີ ອອກມາປະກາດໃນໜ້າຢູທູບ ວ່າຂ້າພະເຈົ້ານີ້ ຕາງໜ້າຂອງລາຊະວົງລ້ານຊ້າງຮົ່ມຂາວ ແຕ່ງຕັ້ງໃຫ້ເທົ່ານັ້ນເທົ່ານີ້ ຂຶ້ນມາເປັນຜູ້ນຳຕາງໜ້າຂອງລັດຖະບານຝ່າຍຂວາ ຊຶ່ງຖືກແຕ່ງຕັ້ງຈາກລ້ານຊ້າງຮົ່ມຂາວ ມັນກໍຍັງເປັນພິທີໜຶ່ງ ກໍພໍຟັງໄດ້ພີ່ນ້ອງ. ອັນນີ້ງຽບ ເຫັນບໍ່? ຄັນຂ້າພະເຈົ້າອອກມາເປັນຜູ້ນຳ ໂອ້ຍ ເດັກນ້ອຍເກີດວານນີ້ມັນຊິຮູ້ຈັກຫຍັງ? ກູນີ້ເກີດກ່ອນມັນ ກູນີ້ເກີດ ອັນນັ້ນ ກິນນ້ຳຮ້ອນກ່ອນມັນ ກູຜ່ານມາກ່ອນມັນ ມັນຊິຮູ້ຈັກຫຍັງກະເດຍກະດໍ້? ເຫັນບໍ່? ມັນຕ່າງກັນບໍ່ພີ່ນ້ອງ? ມັນຕ່າງກັນ ມັນຕ່າງກັນ. ໂອເຄ ກັບຄືນໄປໃນການຫາສຽງ ໃນການໂຄສະນາ ໃນການທ້ອນໂຮມລາວ ກອງແລບຝ່າຍເປັນກາງເຂົາທ້ອນໂຮມກັນແນວໃດ? ໃຜສັງເກດແດ່ ໃຜຮູ້ແດ່ ວ່າເປັນກາງເຂົາທ້ອນໂຮມກັນແນວໃດ? ລາຊະວົງລ້ານຊ້າງຮົ່ມຂາວ ຝ່າຍລັດຖະບານຝ່າຍຂວາເຂົາທ້ອນໂຮມກັນແນວໃດ? ເຫັນບໍ່? ບໍ່ມີໃຜສັງເກດ ບໍ່ມີໃຜຮູ້ ມີແຕ່ ໂອ້ ກອງແລມາດີ ກອງແລໃຫ້ຊັ້ນໃຫ້ຍົດ ຊື້ເອົາຊັ້ນເອົາຍົດ ຊື້ ກອງແລວ່າຈະໄດ້ປະເທດລາວ 1985 ໃຜມີລູກມີຫຼານສົ່ງໄປເຂົ້າໂຮງຮຽນ ເອົາຄວາມຮູ້ຄວາມຫຼັກ 85 ເຮົາຈະໄດ້ກັບບ້ານ. ນີ້ການມາເລີ່ມຕົ້ນຂອງກອງແລ. ໂອເຄ ພາລາຊະວົງອອກເດີນສາຍ ໃຜຢາກເຂົ້າພົບລາຊະວົງ ເສຍຜູ້ໜຶ່ງ 500 ເຫັນບໍ່? ພີ່ນ້ອງ ຕ່າງກັນບໍ່? ຝ່າຍລະ ອັນນ່າ ກອງແລ ຝ່າຍເປັນກາງ ເປີດກອງປະຊຸມໃຫຍ່ ຄົນ 300 400 ຄົນ ບໍ່ໄດ້ເສຍເງິນຄ່າເຂົ້າ. ກອງແລເວົ້າຄົນດຽວ ເຜີຍແຜ່ຄົນດຽວ. ສຳມະນາຄົນເປັນ 300-400 ຄົນ ຈະເອົາປະເທດລາວຈັ່ງຊັ້ນຈັ່ງຊີ້ ກອງແລຜ່ານຈັ່ງຊັ້ນຜ່ານຈັ່ງຊີ້ ເປັນຫົວຫຼັກສຳຄັນຈັ່ງຊັ້ນຊີ້ ສາມາດຕໍ່ລອງກັບສຸພານຸວົງໄດ້ ສາມາດຕໍ່ລອງກັບຣັດເຊຍໄດ້. ໂອເຄ ແລ້ວກໍໃຫ້ຄົນຜູ້ໃດທີ່ສະໜັບສະໜູນຝ່າຍເປັນກາງນີ້ ກໍຕ້ອງເຂົ້າມາເປັນສະມາຊິກ ແລ້ວກໍຕ້ອງໄດ້ເສຍເງິນ. ນາຍຈ່າກໍເສຍສ່ຳໜຶ່ງ ນາຍຮ້ອຍກໍເສຍສ່ຳໜຶ່ງ ນາຍພັນກໍເສຍສ່ຳໜຶ່ງ ນາຍພົນກໍເສຍສ່ຳໜຶ່ງ ໄດ້ເຖິງເງິນ ໄດ້ເຖິງຄົນ ເຮັດໃຫ້ສະມາຊິກເປັນກາງເຕັມໄປທົ່ວສະຫະລັດອາເມລິກາ 70 ເປີເຊັນ ຢູ່ໃນສະຫະລັດອາເມລິກາ 70 ເປີເຊັນ ແມ່ນເຂົ້າເປັນກາງກັນໝົດ ເພາະໝັ້ນໃຈວ່າປະທານກອງແລຈະເອົາປະເທດລາວໃຫ້ໄດ້. ໂອເຄ ມາເວົ້າເຖິງລັດຖະບານຝ່າຍຂວາ ອອກມາເອົາເຈົ້າແອໄປ ແຕ່ລະລັດ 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 ຈົດລາຍຊື່ມາ. ສົມມຸດມາເຟຣສໂນ ໂອເຄ ໃນເຟຣສໂນນີ້ມີນາຍພັນຈັກຄົນ ມີນາຍຮ້ອຍຈັກຄົນ ນາຍຈ່າເຂົ້າພ້ອມບໍ່ໄດ້ ບໍ່ມີສິດ. ໂອເຄ ຮ້ອຍຕີນີ້ຍັງເຂົ້າໄດ້ຍາກ ຕ້ອງຖ້າຄິວສຸດທ້າຍ. ຮ້ອຍຕີ ຮ້ອຍໂທ ຮ້ອຍເອກຂຶ້ນໄປ ຕາມຊັ້ນລົງມາ 500 ລົງມາຜູ້ໜຶ່ງ. ໂອເຄ ນີ້ຄືການຫາສຽງຈາກຝ່າຍລັດ ທາງລາຊະວົງຝ່າຍຂວາ ພີ່ນ້ອງ ແລ້ວກໍມາຕັ້ງຫົວໜ້າແຕ່ເຂດຂຶ້ນ ເຂດ 1 ເຂດ 2 ເຂດ 3 ເຂດ 4 ເຂດ 5 ທົ່ວສະຫະລັດອາເມລິກາ. ແຕ່ລະເຂດຕ້ອງຫາເງິນໃຫ້ໄດ້ ບໍ່ຫຼຸດ 10,000 10,000 ໂດລາ. ມັນໜ້ອຍບໍ່ 10,000 ໂດລາ? ພີ່ນ້ອງຄິດເບິ່ງ ຕ້ອງເກັບເງິນໃຫ້ມັນໄດ້. ຈັກປີແລ້ວເຂົາເກັບກັນມາ? ເກືອບ 20 ກວ່າປີ ເກັບເງິນ. ເງິນນັ້ນມັນໄປໃສ? ທະຫານກູ້ຊາດເຕັມເບິດປະເທດລາວນີ້ ບໍ່ມີຮອດເຂົ້າກິນ. ຖ້າຜູ້ດຽວເດີທ່ານແມ່ໂຂງ ຖ້າຜູ້ດຽວ ບໍ່ມີຮອດເຂົ້າກິນ ພີ່ນ້ອງ. ຂໍຮັບສາຍເພິ່ນຊະ. ອ້າວ ສະບາຍດີທ່ານແມ່ໂຂງ. ສະບາຍດີທ່ານດອກເຕີ ເປີລີ ຂໍທັກທາຍສະບາຍດີທ່ານດອກເຕີ ເປີລີ ຜູ້ເປັນ ບກ ພ້ອມດ້ວຍຄອບຄົວເດີ ແລ້ວກະລູກເຕົ້າໝົດທຸກຜູ້ທຸກຄົນ ແລ້ວກະທ່ານນາງແທ່ງ ຜູ້ເປັນ ບກ ທາງອັນເລກແລນ ຫຼືວ່າຟລໍຣິດາ ພ້ອມທັງຂ້າພະເຈົ້າ ແມ່ໂຂງ ກຸນສັດຕະນາກ ແລ້ວກະຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ. ກະຂໍໃຫ້ພໍ່ແມ່ພີ່ນ້ອງນັ້ນຕິດຕາມຮັບຟັງ ແລ້ວກະກົດໄລ້ກົດແຊກັນເຂົ້າມາ ເພື່ອເປັນກຳລັງໃຈ ຄົນລະແຊ ຄົນລະແຊ ພໍ່ແມ່ພີ່ນ້ອງ. ຂໍຄວາມກະລຸນາກົດໄລ້ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ຕໍ່ກັນໄປ ແລ້ວກໍຂໍສະແດງຄວາມເຄົາລົບໄປຍັງຜູ້ຫຼັກຜູ້ໃຫຍ່ທຸກໆທ່ານ ທຸກໆຄອບຄົວ ເປັນທີ່ປຶກສາຂອງສາມເຫຼົ່າທະຫານກ້າ ຫຼືວ່າຟຣີລາວກາເວີເມັນ ແລ້ວກໍຂໍສະແດງຄວາມເຄົາລົບໄປຍັງທ່ານນາຍພົນໃຫຍ່ ຄືນາຍທ່ານນາຍພົນຄຳຜຸຍ ສົມມາລາ ຜູ້ເປັນບັນຊາການທະຫານສູງສຸດຂອງສາມເຫຼົ່າທະຫານກ້າ ຫຼືວ່າຟຣີລາວກາເວີເມັນ ພ້ອມດ້ວຍຄອບຄົວ ລູກເຕົ້າ ຍາແມ່ ລູກເຕົ້າເພິ່ນເບິດທຸກຜູ້ທຸກຄົນ ແລ້ວກໍພ້ອມທັງພໍ່ແມ່ພີ່ນ້ອງຊາວລາວຢູ່ທົ່ວທຸກມຸມໂລກ ຢູ່ທົ່ວທຸກຫຼາຍຫົນຫຼາຍແຫ່ງ ທີ່ສະດັບຮັບຟັງພາສາລາວນັ້ນອອກ ຂໍຄວາມກະລຸນາເຂົ້າມາຟັງ ແລ້ວກົດໄລ້ກົດແຊເນາະ. ເອົາລະ ທ່ານດອກເຕີ ເປີລີ ຂໍສະແດງຄວາມຮັກແພງ ແລ້ວກໍທ່ານເຂົ້າມາມື້ນີ້ກໍເປັນມື້ວັນສຸກ ວັນທີ 30 ແລ້ວກໍມື້ວານນີ້ທ່ານກໍໄດ້ອອກມາຖະແຫຼງການ ພ້ອມທັງຂ້າພະເຈົ້າ ແມ່ໂຂງ ສີສັດຕະນາກ ເຈົ້າ ທີ່ເປັນໂຄສົກຂອງລັດຖະບານນີ້ ກໍສະແດງວ່າມື້ວານນີ້ທ່ານອອກມາກໍ ໂອ້ ນະໂຍບາຍຂອງທ່ານທີ່ອອກມາຖະແຫຼງການນັ້ນ ກະຂ້າພະເຈົ້າຂໍສະໜັບສະໜູນເຕັມທີ່ ແລະກະແຈ້ງຊັດເຈນທີ່ສຸດ ດອກເຕີ ເປີລີ ແຈ້ງທີ່ສຸດ ແລ້ວທ່ານກໍເປີດເຜີຍອອກມາແຕ່ລະຢ່າງລະຢ່າງລະຢ່າງ ກ່ຽວກັບບ້ານເມືອງຂອງເຮົາ ຕັ້ງແຕ່ພຸ້ນແຫຼະ ກ່ອນ 75 ພຸ້ນແຫຼະ ກ່ອນເຂົາຊິເຂົ້າມາລົ້ມລັດຖະບານ ຄືວັນທີ 2 ທັນວານັ້ນແຫຼະ ພໍ່ແມ່ພີ່ນ້ອງເຂົ້າມາປະສົມກັນພຸ້ນແຫຼະ ກ່ອນ 73 ອີກ ຂ້າພະເຈົ້າກໍເກີດຢູ່ໃນປະເທດລາວນັ້ນແຫຼະ ເມືອງສີສັດຕະນາກ ບ້ານອັນທີ່ກ່ຽວກັບບ້ານສວນມອນນະ ຢູ່ນັ້ນແຫຼະ ເຫັນທຸກສິ່ງທຸກຢ່າງ. ເພາະສະນັ້ນ ຂ້າພະເຈົ້ານີ້ກໍຍັງມີຊີວິດຢູ່ ແລ້ວຂ້າພະເຈົ້າຈະຕໍ່ຍອດທ່ານໄປເລີຍ ນັບຕັ້ງແຕ່ມື້ວານມາຈົນເທົ່າມື້ນີ້ນີ້ ມັນເປັນຄະດີ ຫຼືວ່າມັນເປັນເລື່ອງທີ່ສຳຄັນທີ່ສຸດ ພໍ່ແມ່ພີ່ນ້ອງ ຈົນມາເຖິງຮອດ Secret War War Secret 25 ປີ ນີ້ແຫຼະ ພໍ່ແມ່ພີ່ນ້ອງ ຫຼາຍຄົນຫຼາຍທ່ານ ແລ້ວກະທ່ານ ດຣ. ເປີຣີ ກໍໄດ້ກ່າວວ່າມີສອງສາມທ່ານບໍ່ໄດ້ອີເມວເຂົ້າມາ ຫຼືວ່າໄດ້ໂທເຂົ້າມາຫານັ້ນ ທ່ານ ດຣ. ເປີຣີ ຫຼືວ່າຄອມເມັນເຂົ້າມານັ້ນ ວ່າກ່ຽວກັບບັນຫາເລື່ອງວັງເຕົ່ານີ້ນະ ຊ່ອງເມັກວັງເຕົ່າ ເປັນຫຍັງວ່າປະເທດໄທ ຫຼືລັດຖະບານໄທນັ້ນ ເປັນຫຍັງຄ່ອຍບໍ່ຮັບເອົາເລື່ອງນີ້ນັ້ນ ຂ້າພະເຈົ້າກໍຈະຂໍອະນຸຍາດອະທິບາຍໄດ້ບໍ່ ທ່ານ ດຣ. ເປີຣີ? ໄດ້ ເຊີນເລີຍ. ບາງທ່ານກໍຊິຍັງເຂົ້າໃຈບໍ່ຖືກກັນ ບໍ່ເຂົ້າໃຈເນາະ. ແລ້ວການເມືອງຂອງປະເທດລາວເຮົານີ້ນະ ຂ້າພະເຈົ້າກໍເຄີຍບອກເຄີຍເວົ້າຢູ່ ແຕ່ມັນກໍບໍ່ໜັກແໜ້ນເນາະ. ຂ້າພະເຈົ້າ ແລະ ກໍທ່ານ ດຣ. ເປີຣີ ຂ້າພະເຈົ້າດີໃຈຫຼາຍທີ່ທ່ານ ດຣ. ເປີຣີ ອອກມາສອງສາມລາຍການນີ້ ເອົາເລື່ອງຈິງນັ້ນອອກມາເປີດເຜີຍນັ້ນ ໃຫ້ພໍ່ແມ່ພີ່ນ້ອງລູກຫຼານຜູ້ທີ່ເກີດໃໝ່ໃຫຍ່ລຸນນີ້ເຂົ້າໃຈ ວ່າບ້ານເມືອງເຮົານັ້ນມັນເປັນຫຍັງຄ່ອຍແຕກ ອັນນີ້ເປັນອົບພະຍົບມາຕັ້ງແຕ່ 73 74 72 ເຊັນສັນຍາກັນເຂົ້າຮ່ວມລັດຖະບານກັນແລ້ວ ກິນນ້ຳສາບົກສາບານກັນຢູ່ວັດອົງຕື້ ນະຄອນຫຼວງວຽງຈັນນັ້ນ. ຂ້າພະເຈົ້າກໍຢູ່ໃນເຫດການທຸກສິ່ງທຸກຢ່າງ ສະໄໝນັ້ນກໍຍັງເປັນບ່າວ 20 ກວ່າປີແລ້ວ ຮູ້ຈັກການເມືອງ ເຂົ້າໃຈທຸກສິ່ງທຸກຢ່າງແລ້ວ ພໍ່ແມ່ພີ່ນ້ອງ ເຫັນເຫດການນັ້ນ. ຖ້າຈະມາເວົ້າກັນຕົງໆ ແລ້ວມັນກໍຄືກັນກັບທ່ານ ດຣ. ເປີຣີ ໄດ້ຖະແຫຼງອອກມານັ້ນແຫຼະ ແຕ່ວ່າຂ້າພະເຈົ້າກໍບໍ່ກ້າເວົ້າແຮງ ບໍ່ກ້າເປີດເຜີຍມາແຕ່ກ່ອນ. ທ່ານ ດຣ. ເປີຣີ ຫຼືວ່າທ່ານທີ່ປຶກສາຫຼາຍໆທ່ານຂອງສຳນັກທະຫານກ້າ ຫຼືວ່າ Freedom Government ກໍຄົງຊິເຂົ້າໃຈຂ້າພະເຈົ້າເນາະ. ຄັນຂ້າພະເຈົ້າເປີດເຜີຍຄັກແນ່ ເປີດເຜີຍຊັດເຈນແຈ້ງຫຼາຍກວ່ານັ້ນ ຂ້າພະເຈົ້າແຮ່ງມີຫຼາຍກວ່າຫັ້ນ ທ່ານ ດຣ. ເປີຣີ ຫຼາຍກວ່າຫັ້ນອີກ ຢູ່ທາງໃດມັນນັບແຕ່ວັງພຸ້ນລົງມາ ທ່ານ ດຣ. ເປີຣີ. ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຊິຕີຂ້າພະເຈົ້າ ຄືຕີ ດຣ. ເປີຣີ ແລ້ວວ່າຂ້າພະເຈົ້ານີ້ໄປແຮງມາແຮງ ຮູ້ຈັກຫຼາຍໂພດ ເກີດນຳຫຼັງໃຫ້ໄດ້ຮູ້ຈັກ ເພາະຂ້າພະເຈົ້ານີ້ມັນເສືອກຮູ້ເສືອກເຫັນ ພໍ່ແມ່ພີ່ນ້ອງ ມັນຢູ່ບ່ອນຫັ້ນ. ຄັນເຮົາ ແລ້ວກະ ສປປ ລາວນີ້ ລັດຖະບານ ສປປ ລາວນີ້ ທ່ານ ດຣ. ເປີຣີ ວ່າເຂົາບໍ່ມີຄວາມຮູ້ ແຕ່ເຂົາມີຄວາມສະຫຼາດ ຫຼົບຫຼີກເອົາໂຕໄດ້ນັ້ນ ແມ່ນຖືກຕ້ອງທີ່ສຸດ. ຂ້າພະເຈົ້າກໍຍັງເຄີຍອອກອາກາດ ແລ້ວກໍຕັກເຕືອນພໍ່ແມ່ພີ່ນ້ອງ ນັກສູ້ທັງຫຼາຍ ນັກການເມືອງທັງຫຼາຍວ່າ ເຮົານີ້ນຳຫຼັງເຂົາເດ້ ທ່ານ ດຣ. ເປີຣີ ແລ່ນນຳຫຼັງເຂົາ ໝາກການເມືອງນີ້ນະ ມາໄດ້ 50 ປີກັນນີ້ລະເດ້ ທ່ານ ດຣ. ເປີຣີ. ແມ່ນ. ຂ້າພະເຈົ້າເວົ້າແລ້ວກໍເວົ້າອີກ ຢ້ຳແລ້ວກໍຢ້ຳອີກນີ້ແຫຼະ ວ່າແລ່ນນຳຫຼັງເຂົາ ການເມືອງບໍ່ທັນເຂົາແລ້ວ. ເພາະສະນັ້ນ ການເຮັດການເມືອງ ການເຮັດການຕໍ່ສູ້ນີ້ກໍແມ່ນຢູ່ ຜູ້ຫຼັກຜູ້ໃຫຍ່ເພິ່ນກໍເຮັດມາຢູ່ ນັບຕັ້ງແຕ່ອອກຈາກບ້ານມາຢູ່ ແຕ່ເພິ່ນເຮັດບໍ່ມີຫົວ ບໍ່ມີຂາ ບໍ່ມີນະໂຍບາຍ ໃຫ້ຊາວຕ່າງປະເທດເຂົາຫັ້ນນັບຖື ຫຼືວ່າເຊື່ອຖືໄດ້. ເປັນຫຍັງບໍ່ເອົາອະນຸໂຍບາຍຟື້ນຟູສັນຍາ ອະນຸສັນຍານີ້ອອກມາຕໍ່ສູ້ຕັ້ງແຕ່ອອກບ້ານມາພຸ້ນ ແລ້ວກໍເປັນຫົວເປັນຂາໃຫ້ໃນການຕໍ່ສູ້ຢູ່ປະເທດໄທນັ້ນ? ປະເທດໄທ ຫຼື ລັດຖະບານໄທນັ້ນ ເພິ່ນກໍໃຫ້ໂອກາດໄດ໋ ທ່ານ ດຣ. ເປີຣີ ທ່ານພໍ່ແມ່ພີ່ນ້ອງຜູ້ຊົມຜູ້ຟັງ. ບໍ່ແມ່ນວ່າເພິ່ນບໍ່ອີ່ຕົນບໍ່ສົງສານເຮົາໄດ໋ ບາງທີເມືອງນອກ ເພິ່ນກໍເປີດໂອກາດອ້າແຂນໃຫ້ເຮັດວຽກ ແຕ່ເຮົາເຮັດບໍ່ເປັນ ເຮັດບໍ່ຖືກທາງ ບໍ່ຖືກຊ່ອງ ແມ່ນບໍ່ ທ່ານ ດຣ. ເປີຣີ? ແມ່ນ. ອັນນີ້ 100% ຂ້າພະເຈົ້າຟັນທົງໂລດວ່າເຮັດບໍ່ຖືກທາງ ບໍ່ຖືກຊ່ອງ ບໍ່ຖືກຕາມນະໂຍບາຍ. ຜູ້ເຮັດແທ້ໆ ທັງແທ້ໆ ກໍຄື ດຣ. ເປີຣີ ເວົ້າມານັ້ນຖືກທີ່ສຸດ. ມັນມີແຕ່ພວກຮ້ອຍເອກ ຮ້ອຍໂທເທົ່ານັ້ນ ສູງສຸດນະ ຢູ່ນຳຕາມຊາຍແດນ ຢູ່ນຳສະຫວັນນະເຂດ ແຮງທີ່ສຸດນະ ໃນການຕໍ່ສູ້ຕໍ່ຕ້ານ. ນອກຈາກນັ້ນອ່ອນໜ້ອຍທີ່ສຸດ ຜູ້ຫຼັກຜູ້ໃຫຍ່ ພວກນາຍພັນເອກ ພັນໂທນັ້ນ ພີ້ຢູ່ສະພາກາເຟ ຢູ່ສູນໜອງຄາຍພີ້ ນຳຂ້າພະເຈົ້າພີ້ ແຕ່ລະມື້ລະມື້ນະ ມາຊຸມກັນຢູ່ພີ້ ຖ້າຟັງຂ່າວລູກນ້ອງໄປນັ້ນ ກຸ່ມລະຫ້າຄົນ ຫົກຄົນນັ້ນ. ອັນນີ້ເລື່ອງຈິງ ຂ້າພະເຈົ້າເຫັນໝົດທຸກສິ່ງທຸກຢ່າງ. ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ຂ້າພະເຈົ້າຂໍຮັບຜິດຊອບຄຳເວົ້າຂອງຂ້າພະເຈົ້າ ແມ່ຂອງສີສັດນາກ ນີ້ຄືເລື່ອງຈິງ. ແລ້ວເລື່ອງອັນໜຶ່ງທີ່ທ່ານຟາລີທີ່ກ່າວມາຖະແຫຼງມາມື້ນີ້ກໍເປັນເລື່ອງທີ່ສຳຄັນ ປະເດັນທີ່ສຳຄັນທີ່ສຸດ ພໍ່ແມ່ພີ່ນ້ອງ ເກີດໃໝ່ໃຫຍ່ລຸນ ຫຼືວ່າລຸ້ນໃຫຍ່ໆຂອງເຮົາທີ່ຜ່ານສຳມະນາມາ ທີ່ລອດລົ້ມລອດຕາຍມາ ກໍຄວນຊິເຂົ້າໃຈເນາະ. ນາຍທະຫານຂອງເຮົາທີ່ໄປຖືກສຳມະນານັ້ນ ເຈັບປ່ວຍມາກະຕາຍກໍຫຼາຍຮ້ອຍຄົນພັນຄົນ ເຂົາເອົາໄປທໍລະມານເນຍ ທໍລະກັບເນຍ. ອັນນີ້ຂ້າພະເຈົ້າກໍເສຍໃຈນຳ. ຂ້າພະເຈົ້າຍັງບອກເລີຍເດ້ວ່າ ທ່ານຫຼົງປະເດັນການເມືອງ ນັບແຕ່ເຂົ້າມາເຊັນສັນຍາ ອະນຸສັນຍານຳກັນແລ້ວນີ້ ຖືກໝາກເຂົາຕົ້ມເຂົາຫຼອກ ແລ້ວຂ້າພະເຈົ້າຈະໄລ່ລົງມາແຕ່ທາງວັງພຸ້ນລະ ທ່ານ ດຣ. ເປີຣີ ເພາະເລື່ອງມັນອອກມາຈາກຫັ້ນເດ້. ໃຫ້ຕັ້ງໃຈຟັງຂ້າພະເຈົ້າໃຫ້ດີໆ. ເລື່ອງສະຖາບັນກະສັດນີ້ນະ ທ່ານ ດຣ. ເປີຣີ ທ່ານພໍ່ແມ່ພີ່ນ້ອງ ຜູ້ຊົມຜູ້ຟັງ ແລະ ບັນດາເຈົ້ານາຍທັງຫຼາຍ ແລະ ບັນດາຄົນລາວອົບພະຍົບຂອງເຮົາທັງຫຼາຍ ແລະ ກຸ່ມການເມືອງທຸກໆກຸ່ມ ແມ່ນຫຍັງສູງສຸດໃນການປົກຄອງແຕ່ລະປະເທດນີ້ ເຂົ້າໃຈບໍ່? ຍັງບໍ່ເຂົ້າໃຈ. ນີ້ຂ້າພະເຈົ້າວ່າຄືຊິບໍ່ເຂົ້າໃຈ ຮຽກນີ້ວ່າແມ່ນຫຍັງ ສະຖາບັນສູງສຸດແຕ່ລະປະເທດໃນການປົກຄອງສຳຄັນທີ່ສຸດ ສູງກວ່າສະພາອີກ. ແມ່ນແລ້ວ. ສະຖາບັນກະສັດ ເຂົ້າໃຈແລ້ວບໍ່? ສະຖາບັນກະສັດ ສະຖາບັນກະສັດ ກໍເບິ່ງປະເທດໄທນີ້ ເບິ່ງຕ່າງປະເທດທີ່ເຂົາມີເຈົ້ານັ້ນ ຖືວ່າຍີ່ປອກຍີ່ປຸ່ນໄປຈັ່ງຊັ້ນກໍແລ້ວແຕ່ ອັງກິດກໍແລ້ວແຕ່ ເຂົາຈະບໍ່ເອົາການເມືອງນັ້ນໄປຕ້ອງສະຖາບັນ ເຂົ້າໃຈບໍ່? ແຕ່ປະເທດລາວມັນມີສອງອ້າຍນ້ອງ ຄືສຸພັນນະວົງກັບ ສຸພັນນະວົງກັບ ສຸວັນນະພູມານັ້ນ ກັບເຈົ້າອັນຫຍັງ ເຈົ້າພົມມີວົງວິຈິດນັ້ນ ພະຍານັ້ນ ພະຍານີ້ນັ້ນຄືກັນ ພັດເອົາການເມືອງນີ້ໄປພົວພັນກັບອັນສະຖາບັນກະສັດ. ທ່ານ ດຣ. ຟາລີ ຟັງໃຫ້ຄັກໆ ທ່ານພໍ່ແມ່ພີ່ນ້ອງ ຟັງໃຫ້ຄັກໆ ແລ້ວກໍທ່ານທີ່ປຶກສາກໍຄືກັນ ຟັງໃຫ້ຄັກໆ ຂໍໂທດຫຼາຍໆ. ມື້ນີ້ຂ້າພະເຈົ້າຊິແຮງໄປຈັກໜ້ອຍ ແລ້ວກໍແຕ່ເປັນລາຍລະອຽດທີ່ສຳຄັນທີ່ສຸດ ທີ່ຂ້າພະເຈົ້າບໍ່ເຄີຍເປີດເຜີຍ ບໍ່ເວົ້າເລື່ອງນີ້. ແຕ່ພັດເອົາເລື່ອງອັນສະຖາບັນກະສັດໄປພົວພັນກັບການເມືອງ ແລ້ວໃຫ້ໄປຍຸບສະຖາບັນນັ້ນ ມັນຜິດແທ້ໆ ຜິດກົດໝາຍແທ້ໆ ພໍ່ແມ່ພີ່ນ້ອງ ຜິດປະເພນີບ້ານເມືອງອີກ. ເຖິງເຮົາໄດ້ມີບ້ານມີເມືອງ ໄດ້ມີເພງຊາດ ໄດ້ມີທຸງຊາດຂຶ້ນມາ ກໍເພາະມີສະຖາບັນກະສັດ ແມ່ນບໍ່ ທ່ານ ດຣ. ຟາລີ ທ່ານຜູ້ຊົມຜູ້ຟັງ ພໍ່ແມ່ພີ່ນ້ອງ? ນີ້ຄືສິ່ງສຳຄັນໃນການປົກຄອງແຕ່ລະປະເທດ. ສະຖາບັນກະສັດຄືບ່ອນທີ່ສູງສຸດທີ່ສຸດທີ່ປະເທດນັ້ນ ຫຼືວ່າຄົນຢູ່ໃນປະເທດນັ້ນຮັບຮູ້ຮັບຮອງເອົາ ນັບຖືເປັນທີ່ສູງສຸດທີ່ສຸດ ເປັນທີ່ເຄົາລົບຢຳແຍງທີ່ສຸດ ພໍ່ແມ່ພີ່ນ້ອງ. ເບິ່ງປະເທດໄທນີ້ ໃຜໄປຕ້ອງສະຖາບັນເຂົາບໍ່ໄດ້ໃດ ໄປເວົ້າເຖິງກໍບໍ່ໄດ້ ໝິ່ນປະໝາດໜ້ອຍໜຶ່ງກໍບໍ່ໄດ້ ມີຮອດກົດໝາຍໝິ່ນປະໝາດ ຈັບຕິດຄຸກ. ນັ້ນ ເບິ່ງເອົາຕົວຢ່າງ ແລ້ວເປັນຫຍັງສະຖາບັນລາວ ສະຖາບັນລ້ານຊ້າງເຮົາຈະຄ່ອຍຖືກຍຸບ ຈະຄ່ອຍຖືກທຳລາຍ ຍ້ອນໃຜ? ຂ້າພະເຈົ້າຊິລົງລາຍລະອຽດໃຫ້ພໍ່ແມ່ພີ່ນ້ອງຟັງຄັກໆ. ກໍຍ້ອນສຸພັນນະວົງນັ້ນແຫຼະ ສຸພັນນະວົງມາສອງອ້າຍນ້ອງທີ່ທ່ານ ດຣ. ຟາລີ ກ່າວຂຶ້ນມາຫວ່າງ 4-5 ນາທີຫຼັງນີ້ແຫຼະ ໄປຂໍໃຫ້ເພິ່ນລົງຈາກອຳນາດ ວ່າຈະບໍ່ປອດໄພ ຖ້າຫາກມີສອງຝ່າຍແລ້ວ ມີທາງພະລາຊະວັງ ແລະກະທາງຝ່າຍຊ້າຍຝ່າຍຂວາເຂົ້າມາ ມັນບໍ່ກ່ຽວກັນ ຝ່າຍຂວາກັບຝ່າຍຊ້າຍ. ຄັນຊິເວົ້າແລ້ວ ຝ່າຍຊ້າຍນີ້ເຂົ້າມາສະຫວັນດີພັກໃດ ພໍ່ແມ່ພີ່ນ້ອງ. ຖືກະດາດແກແດແກແດຂຶ້ນມາ ສຸພັນນະວົງນີ້ມາລົງເດີ່ນຍົນສີໄຄແລ້ວ ວ່າໄຕແລ້ວ ເອົາກະດາດໂຕນີ້ຂຶ້ນມາ ມາຂໍເຈລະຈາກັນ ແລ້ວມາເຊັນສັນຍາລະຫວ່າງຜູ້ໃຫຍ່ ມາກອດຄໍຫອມແກ້ມກັນກັບອ້າຍ ຈວດຈາດ ຈວດຈາດຢູ່ ເຫັນບໍ່? ອ້າຍກໍດີໃຈ ນ້ອງກໍດີໃຈ ຊິໄດ້ເຂົ້າຮ່ວມກັນແລ້ວ ເຮົາຊິໄດ້ປົກຄອງກັນ ນັ່ງຢູ່ໃນສະພາ ນັ່ງຄົນລະເຄິ່ງ ນັ່ງຢູ່ໃນອັນກະຊວງຕ່າງໆ ກັນ ເຈົ້າຫ້າຄົນ ຂ້ອຍຫ້າຄົນ. ນີ້ຄືນະໂຍບາຍ 1973 ວັນທີ 21 ກຸມພານີ້ ພໍ່ແມ່ພີ່ນ້ອງ. ນີ້ຄືລັດຖະບານປະສົມສາມຝ່າຍເດີ ໃຫ້ເຂົ້າໃຈຄັກໆ ມີອຳນາດທັງສອງຝ່າຍ ນັ່ງຢູ່ໃນສະພາ ນັ່ງຢູ່ໃນກະຊວງກໍແລ້ວແຕ່. ແຕ່ວ່າໃນປັດຈຸບັນນັ້ນ ແມ່ນລັດຖະບານຝ່າຍຂວາມີອຳນາດເຕັມ 100% ເພາະວ່າປົກຄອງມາເປັນ 50-60 ປີກ່ອນນັ້ນມາແລ້ວ ແມ່ນກົດໝາຍຂອງລັດຖະບານຝ່າຍຂວາເປັນຜູ້ອອກ. ລັດຖະບານຝ່າຍຊ້າຍນັ້ນຄືລາວອິດສະຫຼະນັ້ນ ຄືລາວຄອມມິວນິດເທົ່າທຸກວັນນີ້ ພວກລາວຈັງໄລ ຫຼືວ່າລາວຄອມມິວນິດຂີ້ຮີດອອກມາຈາກຖ້ຳນັ້ນ ເພາະພຽງແຕ່ວ່າເປັນຝ່າຍທີ່ເຂົ້າມາຂໍປົກຄອງຮ່ວມກັນເທົ່ານັ້ນ ແຕ່ຢູ່ໃນພາຍໃຕ້ອຳນາດຂອງຝ່າຍລັດຖະບານລາວຝ່າຍຂວາ ໃຫ້ເຂົ້າໃຈ. ແລະ ສະໄໝນັ້ນ ທາງລາຊະວັງກໍມີສິດເຕັມຮ້ອຍ ມີອຳນາດເຕັມຮ້ອຍຄືເກົ່າ. ແຕ່ວ່າເປັນຫຍັງຄ່ອຍໄປຍຸບເພິ່ນ? ເປັນຫຍັງຄ່ອຍໄປຕັດທາງລາຊະວັງນັ້ນອອກ? ລາຊະວັງນັ້ນອອກ ສະຖາບັນອອກ ກໍສອງອ້າຍນ້ອງນີ້ແຫຼະ ສຸພັນນະວົງ ສຸພັນນະພູມາ ພະຍາວົງວິຈິດ ນີ້ແຫຼະເຫັນດີໂຕນີ້ ຈຶ່ງຄ່ອຍໄປຍຸບເພິ່ນອອກ. ມັນກໍຜິດແລ້ວເດ້ ເປັນການກະບົດແລ້ວເດ້. ແມ່ນລະ. ຟັງຂ້າພະເຈົ້າຄັກໆ ພໍ່ແມ່ພີ່ນ້ອງ ຟັງດີໆ. ແລ້ວບັດນີ້ ຖ້າວ່າສຸພັນນະວົງ ຫຼືວ່າສຸພັນນະພູມາ ຜູ້ເປັນອ້າຍນີ້ເນາະ ສະແດງວ່າ ໂອ້ ບໍ່ໄດ້ເດີ ຊິຍຸບສະຖາບັນກະສັດບໍ່ໄດ້ ຊິເອົາເພິ່ນລົງບໍ່ໄດ້ ຊິຍຸບສະຖາບັນກະສັດນີ້ລົງບໍ່ໄດ້ເດີ. ສະຖາບັນກະສັດນີ້ເປັນສະຖາບັນທີ່ສູງສຸດ ທີ່ຄົນລາວເຮົາທີ່ເກີດມານັ້ນ ມັນເປັນກະສັດ ເປັນສະຖາບັນກະສັດທີ່ສູງສຸດ ທຸກໆປະເທດຕ້ອງໄດ້ເຄົາລົບ ແລະ ນັບຖື ຈັ່ງຄ່ອຍມີການປົກຄອງ. ເພາະສະນັ້ນຍຸບເພິ່ນບໍ່ໄດ້. ການເມືອງກໍຄືການເມືອງ ສອງຝ່າຍກໍຄືສອງຝ່າຍມາປະສົມກັນ. ນີ້ຄືການເມືອງ ບໍ່ແມ່ນຈະໄປແຕະຕ້ອງກະສັດ. ແມ່ນບໍ່ ຂ້າພະເຈົ້າເວົ້ານີ້ ທ່ານ ດຣ. ຟາລີ? ຖືກຕ້ອງ ຖືກຕ້ອງ ຊັ້ນເລີຍ. ຂ້າພະເຈົ້າວ່າບໍ່ມີໃຜຍັງບໍ່ເອົາເລື່ອງນີ້ຂຶ້ນມາເວົ້າໃດ. ແມ້ແຕ່ໂຕນອອກມາຈາກຕ່າງປະເທດແລ້ວ ກໍຍັງບໍ່ເອົາຂຶ້ນອອກມາເວົ້າເລື່ອງນີ້. ແມ່ນບໍ່ ທ່ານ ດຣ. ຟາລີ? ແມ່ນ ທີ່ໄດ້ກ່າວມາຫວ່າງ 10 ນາທີນີ້. ແມ່ນ ແມ່ນ ຜິດພາດໂຕນີ້ແຫຼະ ຜິດພາດໂຕນີ້ ທ່ານ ດຣ. ຟາລີ. ການເມືອງຂອງເຮົາ ແລ້ວກໍຜູ້ນຳພະຍານັ້ນພະຍານີ້ນະ ຈຸດອ່ອນການສູ້ການເມືອງມັນຜິດໂຕນີ້. ແລ້ວກໍ Secret War 25 ປີ ກໍຫາເປີດເຜີຍຫວ່າງ 4-5 ປີນີ້ຫວາ ທີ່ວ່າມີໜ່ວຍອັນທະຫານອັນນັ້ນ ຂອງອັນປະເທດໄທນັ້ນ ທະຫານອັນໜ່ວຍກ້າຕາຍອອກມາ ອັນ ມາສູ້ຫັ້ນນະ ສູ້ກັບຫວຽດນາມນັ້ນ ເຂົາກໍຂໍຫາເປີດເຜີຍອອກມານີ້ ອັນໂຕນີ້ເປັນໂຄງການຂອງສະຫະລັດອາເມລິກາ ໄທເພິ່ນກໍຫວັງດີໃຫ້ຕໍ່ຕ້ານ ບໍ່ຢາກໃຫ້ເຂົ້າໄປຮອດປະເທດໄທ ແລ້ວຂ້າພະເຈົ້າຊິກັບຄືນເຂົ້າມາສູ່ອັນນະ ຝ່າຍເປັນກາງ ຄືທ່ານ ດຣ. ເຟີຣີ ວ່ານີ້ ກ່ຽວກັບກອງແລນີ້ນະ ຝ່າຍເປັນກາງນີ້ຟັງຄັກໆ ພໍ່ແມ່ພີ່ນ້ອງ ອັນນີ້ຜູ້ໃດຢູ່ຝ່າຍເປັນກາງກໍຢ່າເສຍໃຈ ຢ່າຄິດໄປຜິດວ່າ ເຮົານີ້ອອກມາໂຈມຕີລາວຄືກັນ ຝ່າຍກັນຈັ່ງຊັ້ນຈັ່ງຊີ້ ຢ່າຄິດຜິດ ໃຫ້ຟັງຂ້າພະເຈົ້າໃຫ້ມັນລະອຽດຊະກ່ອນ ທ່ານຊິຄິດໄດ້ ທ່ານຊິຄິດອອກ ຟັງຄັກໆ. ກ່ຽວກັບຝ່າຍເປັນກາງນີ້ ສະໄໝນັ້ນກໍເຂົ້າມາປະຕິວັດເທື່ອໜຶ່ງກັບນາຍພົນສີໂຫ ບອກບໍ່ໄດ້ເລື່ອງ ແລ້ວກໍຖືກຂັບໄລ່ອອກໜີມາລີ້ຢູ່ໄທ ແລ້ວກໍກັບໄປອີກເທື່ອໜຶ່ງ ທ່ານນາຍພົນກອງແລນີ້ນະ ກອງແລວັນນອກວັນນານີ້ນະ ກັບເຂົ້າມາແລ້ວ ເຫັນບໍ່ ເຂົ້າມາໂຄສະນາຢູ່ໃນອັນປະເທດສະຫະລັດອາເມລິກາ ຢູ່ຝຣັ່ງເສດເດ ເຂົ້າມາຮອດ ໄປຮອດເມືອງໂລເວວ ບ່ອນຂ້າພະເຈົ້າຢູ່ນິວອິງແລນພຸ້ນແຫຼະ ເມືອງໂລເວວພຸ້ນແຫຼະ ເມືອງແມສຊາຊູເຊັດພຸ້ນແຫຼະ ຕິດກັບຄານາຕິກັດພຸ້ນແຫຼະ ພໍ່ແມ່ພີ່ນ້ອງ ໄປໂຄສະນາຫັ້ນນະ ວ່າກອງແລນີ້ ໂອ້ຍ ທະຫານກອງແລນີ້ເກັ່ງ ຖືກລະເບີດ ຖືກຫຍັງບໍ່ມີຕາຍລະ ຄົງແຄ້ວແຫຼະ ຂ້ຽວດັງໜຽວລະ ວ່າຊັ້ນຊະ ຍິງກໍບໍ່ເຂົ້າ ຟັນກໍບໍ່ເຂົ້າລະ ວ່າຊິຍ່າງເຂົ້າໄປໂລດ ວ່າຊັ້ນຊະ ລູກນ້ອງກອງແລນີ້ ມີມົນກົນຄາຖາແຫຼະ ວ່າຊັ້ນຊະ ຊ້ຳບໍ່ໜຳກໍໄປໂຄສະນາອີກໄດ໋ ຄັນໄປໝ່ອງໃດກໍໄດ້ເງິນເທື່ອ 20,000 30,000 40,000 50,000 ພຸ້ນແຫຼະ ຄົນກໍໂຫ່ໃສ່ວ່າຊິໄປເອົາບ້ານເມືອງ ກໍຕ້ອງຝ່າຍເປັນກາງນີ້ແຫຼະ ຕ້ອງເອົາໄດ້ ແມ່ນບໍ່ ທ່ານ ດຣ. ເຟີຣີ? ຖືກຕ້ອງ. ຕ້ອງແມ່ນຝ່າຍເປັນກາງນີ້ແຫຼະ ເພິ່ນເກັ່ງວ່າເພິ່ນຕີເສິກ ວ່າຊັ້ນຊະ ເພິ່ນຢູ່ຍົງຄົງກະພັນ ວ່າຊັ້ນຊະ ທະຫານເພິ່ນນັ້ນນະ ວ່າຊັ້ນຊະ ຂ້າພະເຈົ້າກໍຟັງຢູ່ດອກ ແຕ່ຫາກບໍ່ໄດ້ໄປເສຍເງິນປະຊຸມເສຍຊ່ອຍເພິ່ນ ແມ້ແຕ່ 1 ເຊັນກໍຍັງບໍ່ໃຫ້ ວ່າຊັ້ນຊະ ເຫັນໂຕເພິ່ນຄັກ ກອງແລນີ້ກໍໄດ້ ເພິ່ນກໍຄົນຂ້າພະລານພຸ້ນແຫຼະ ຄົນພະລານເມືອງພຸ້ນແຫຼະ ທາງໃຕ້ພຸ້ນແຫຼະ ວ່າຊັ້ນຊະ ຄົນນ້ອຍໆ ກໍລໍດອກ ບາດນີ້ກໍເລີຍອັນ ເມື່ອມາໂຄສະນາຈັ່ງຊັ້ນແລ້ວນີ້ ຂ້າພະເຈົ້າຢູ່ ມັນມີປະເດັນໂຕໜຶ່ງສຳຄັນ ສຳຄັນເດ້ທ່ານ ດຣ. ເຟີຣີ. ອັນນີ້ນັກການເມືອງກໍຊິບໍ່ເຂົ້າໃຈດອກ ນັກຕໍ່ສູ້ຂອງເຮົາກໍຊິບໍ່ເຂົ້າໃຈເທົ່າຄຸມື້ນີ້ວ່າ ຝ່າຍກອງແລນີ້ເຮັດວຽກໃຫ້ໃຜ? ມາໂຄສະນາແລ້ວວ່າຊິເອົາ 16 ຈັງຫວັດນັ້ນ ຈື່ໄດ້ບໍ່ທ່ານ ດຣ. ເຟີຣີ? ຈື່ ຈື່. ຈື່ໄດ້ບໍ່? ວ່າຊິເອົາ 16 ຈັງຫວັດຂອງເມືອງໄທນີ້ ບາດນີ້ໃນເມື່ອເຈົ້າແຕກອອກມາແລ້ວ ເປັນລັດຖະບານເຈົ້າກໍບໍ່ມີແລ້ວ ລັດຖະບານພັດຖິ່ນກໍບໍ່ແມ່ນແລ້ວ ເປັນຜູ້ມາຕໍ່ສູ້ຊື່ໆ ມາໂຄສະນາວ່າຊິເອົາ 16 ຈັງຫວັດ ເຮົາຊິໄປກິນເຂົ້າຢູ່ໂຄລາດພຸ້ນແຫຼະ ວ່າຊັ້ນ ໄປກິນເຂົ້າງ່າຍຢູ່ໂຄລາດຊັ້ນນະ ເພິ່ນວ່າ. ແລ້ວບາດນີ້ຄອມມູນິດເຂົາກໍວ່າຈັ່ງຊັ້ນຄືກັນ ພວກຢູ່ທາງປະເທດລາວນີ້ແຫຼະ ຕອນເຂົາເຂົ້າມາເປັນນາຍົກ ກະສອກກະສອນເຂົ້າມາເລີຍ ກໍສະແດງວ່າໝາຍຄວາມວ່າຈັ່ງໃດນັ້ນ? ຄັນເຈົ້າຊິໄປເອົາ 16 ຈັງຫວັດຂອງອັນປະເທດໄທນັ້ນ ຂ້າພະເຈົ້າຢາກຂໍຝາກຄຳຖາມນີ້ ຝາກຖາມໃຫ້ພວກອັນຝ່າຍເປັນກາງ ຫຼືວ່າພວກຕໍ່ສູ້ ນັກກູ້ຊາດທັງຫຼາຍນີ້ເຂົ້າໃຈວ່າ ຄັນວ່າກອງແລວ່າຈັ່ງຊັ້ນ ໝາຍຄວາມວ່າຈັ່ງໃດ? ຊິໄປເອົາ 16 ຈັງຫວັດຂອງອັນພາກອີສານນັ້ນນະ ກໍໝາຍຄວາມວ່າມັນເຮັດວຽກໃຫ້ຄອມມູນິດ ຊຶ່ງຕົວະຊິອ່ານຍາກຫຍັງ? ຄັນຫາກຂ້າວ່າໃຫ້ຂ້າພະເຈົ້າຕີຄວາມນະ ທ່ານ ດຣ. ເຟີຣີ ແມ່ນບໍ່? ເປັນຄອມມູນິດ ຊຶ່ງຕົວະຊິເອົາຫົກຈັງຫວັດ ຄັນເຈົ້າຊິໄປຕີເອົາໄທ ຊິເອົາ 16 ຈັງຫວັດຄືນນັ້ນນະ ເອົາອີສານຄືນນັ້ນນະ ແລ້ວມັນໄດ້ບໍ່ລະ? ມັນເປັນໄປໄດ້ບໍ່ລະ? ແຕ່ຜູ້ມັກຜູ້ຖືກອັນນະໂຍບາຍໂຕນີ້ກໍຕົບມືກັນເລື້ອໆ ໂອ້ຍ ໃຫ້ຜູ້ 400 200 300 ເພິ່ນຈະເອົາອັນລາວ 16 ຈັງຫວັດ ອີສານເຮົາກັບຄືນມາໃຫ້ໄດ້ ເພິ່ນວ່າ. ນີ້ແຫຼະ ທ່ານ ດຣ. ເຟີຣີ ທ່ານຜູ້ຊົມຜູ້ຟັງ ພໍ່ແມ່ພີ່ນ້ອງ ການເມືອງນັ້ນນະ ຂ້າພະເຈົ້າບອກວ່າ ໂອ້ຍ ຫຼົງປະເດັນໄປໄກແລ້ວເນີ ຫຼົງໄປແລ້ວ ຫຼົງໄປໄກແລ້ວ ເຊື່ອໄປເທົ່າໃດແຮ່ງເສຍໄປ. ແລ້ວກໍເຫັນບໍ່ ພວກທີ່ໄປຈີນນັ້ນນະ ທີ່ມາເອົາຢູ່ສູນໄປກິນອຸບົນແດ່ ຢູ່ສູນໜອງຄາຍແດ່ ໄປກິນລອບທີໜຶ່ງບໍ ລອບທີສອງບໍ ຂ້າພະເຈົ້າກໍເຫັນ ລອບທີໜຶ່ງ ວ່າຊິຕີລົງມາແຕ່ທາງຜົ້ງສາລີພຸ້ນແຫຼະ ວ່າຊັ້ນ. ຈີນຫັ້ນນະ ສະໜັບສະໜູນຫວຽດນາມ ສະໜັບສະໜູນຣັດເຊຍໂຊວຽດ ໃຫ້ອາວຸດ ເອົາປືນອາກ້າ ສົ່ງເສື້ອ ສົ່ງເສື້ອທີ່ເຂົາໃສ່ເຂົ້າມາ ພວກອ້າຍນ້ອງເຂົາໃສ່ເຂົ້າມາ ກໍແມ່ນຂອງຈີນໝົດ ພໍ່ແມ່ພີ່ນ້ອງ. ເພາະສະນັ້ນ ເຂົາຊິມາປົດປ່ອຍລາວຈັ່ງໃດ? ຄິດເບິ່ງຄັກໆ ພໍ່ແມ່ພີ່ນ້ອງທີ່ຫຼົງເຂົ້າໄປຫັ້ນນະ ເຫັນບໍ່? ບົດ ບັດສຸດທ້າຍແລ້ວເຂົາກໍ ກອງແລນີ້ແຫຼະໄປໂຄສະນາວ່າຈີນຊິຊ່ອຍນະ ບັດສຸດທ້າຍແລ້ວເຂົາກໍໄລ່ກອງແລໜີ ແລ້ວກໍລູກນ້ອງກໍແຕກກັນຍາວຍີຍາວຍີເຂົ້າພະມ້າພຸ້ນ ເສຍເວລາອີກ 5 ປີ 10 ປີ ບາງຄົນກໍເລີຍໄປຕາຍຢູ່ພະມ້າ ກໍໄປຖືກຈັບຖືກຍິງກໍມີ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ຂ້າພະເຈົ້າວ່າພວກທ່ານຫຼົງປະເດັນການເມືອງ ແລ້ວປະເດັນໂຕທີ່ສຳຄັນໂຕທີສອງນີ້ຄືກັນ ຫຼັງຈາກເຊັນສັນຍາກັນເຂົ້າຮ່ວມເປັນລັດຖະບານປະສົມກັນສາມຝ່າຍແລ້ວ ແມ່ນຜູ້ໃດເປັນຜູ້ອອກຄຳສັ່ງໃຫ້ພວກທະຫານ ນາຍທະຫານ ນາຍຮ້ອຍ ນາຍພົນ ນາຍພັນ ແຕ່ລະພາກຫັ້ນນະ ໄປສຳມະນາຢູ່ທາງເໜືອຫັ້ນ ມີຄຳສັ່ງອໍເດີອອກມານັ້ນ ມັນບໍ່ແມ່ນອັນຕອນນັ້ນໄກສອນກໍຍັງບໍ່ໄດ້ເປັນນາຍົກໃດ ພໍ່ແມ່ພີ່ນ້ອງ. ວັນທີ 2 ທັນວາກໍຍັງບໍ່ທັນຖືກລົ້ມເທື່ອໃດ ຍັງບໍ່ໂຄ່ນລົ້ມເທື່ອໃດ. ແມ່ນຜູ້ໃດມີຄຳສັ່ງໂຕນີ້ໃຫ້ພວກນາຍພົນນາຍພັນຕິດຊຸດຂາວແລ້ວອອກໄປສຳມະນາ ເອົາໄປໄວ້ເມືອງວຽງໄຊພຸ້ນ ເອົາໄປທາງຊຽງຂວາງພຸ້ນ ເພາະວ່າໄປຮຽນການເມືອງ. ພໍ່ແມ່ພີ່ນ້ອງເຂົ້າໃຈແມ່ນໃຜ? ມີຄຳຕອບບໍ່? ຂ້າພະເຈົ້າຈະຕອບໃຫ້ກໍໄດ້. ຕອບດຽວນີ້ແຫຼະ ງ່າຍໆ ແລ້ວກໍຖືກຕ້ອງ. ຕາຍແລ້ວແຫຼະ ກໍສຸວັນນະພູມາແຫຼະ ພໍ່ແມ່ພີ່ນ້ອງ ພະຍາພົມມີ ວົງວິຈິດ ແລ້ວກໍພະຍາອີ່ຫຍັງ ສຸກັນ ວິໄລສານ ທ່ານໂຊດ ເພັດລາສີ ຢູ່ກະຊວງທຳມະການ ກະຊວງຖະແຫຼງຂ່າວ ກໍມີແຕ່ສອງສາມພະຍາພຸ້ນແຫຼະ ເພິ່ນກໍໄປຄືກັນ ກໍໄປຕາຍຫ້າມັບຢູ່ພຸ້ນລະເດ້. ພະຍາສຸກັນ ວິໄລສານນັ້ນ ແລ້ວກໍທ່ານໂຊດ ເພັດລາສີນີ້ ຂ້າພະເຈົ້າຮູ້ຈົນປານນັ້ນພຸ້ນລະ ທ່ານ ດຣ. ເປີຣີ ທ່ານພໍ່ແມ່ພີ່ນ້ອງຜູ້ຊົມຜູ້ຟັງ. ນີ້ຄືແມ່ຂອງສີສັດຕະນາກ ຫຼາຍທີ່ສຸດ. ຄວາມຈິງນີ້ມັນຍັງບໍ່ໄດ້ເປີດເຜີຍອອກມາຄັກກວ່ານີ້ດອກ ຍັງມີຫຼາຍອີກ ພໍ່ແມ່ພີ່ນ້ອງ ຂ້າພະເຈົ້າຢາກເປີດເຜີຍໃຫ້. ອັນນີ້ສົມຄວນເວລາແລ້ວ ຖ້າຫາກຟັງຄັກໆ ແລ້ວເກັບໄປຄິດພິຈາລະນາເບິ່ງວ່າມັນແມ່ນຄວາມຂ້າພະເຈົ້າບໍ່. ເຮົາເປີດເຜີຍຄວາມຈິງນີ້ ທ່ານ ດຣ. ເປີຣີ ທ່ານຜູ້ຊົມຜູ້ຟັງ ບໍ່ເສຍຫາຍ ດີສຳລັບລູກຫຼານທີ່ເກີດໃໝ່ໃຫຍ່ລຸນທີ່ໄດ້ຮູ້ຄວາມຈິງ ແລ້ວວ່າປະເທດຊາດອັນຂອງລາວນັ້ນ ບ້ານເມືອງເຮົາແຕ່ກີ້ອາດຈະບໍ່ມີຖະໜົນຫົນທາງ ອາດຈະບໍ່ມີທາງດ່ວນ ບໍ່ມີຕຶກຫຼາຍຊັ້ນເນາະ ຢູ່ອັນທາດຫຼວງ ບຶງທາດຫຼວງ ມັນເປັນບຶງເປັນໜອງນັ້ນນະ ພໍ່ແມ່ພີ່ນ້ອງ. ແລ້ວເຂົາມາສ້າງນັ້ນນະ ມັນຊິເປັນສະແກມເມີ ເຂົ້າໃຈແລ້ວບໍ່? ເຂົາສ້າງເພື່ອສະແກມເມີ ເພື່ອຈີນສີເທົາ ທີ່ນັ້ນເຂົາມາຢູ່ ມາຍຶດເອົາປະເທດລາວ ມາຍຶດເອົານະຄອນຫຼວງວຽງຈັນ ເປັນໄຊນາທາວ ໃຫ້ເຂົ້າໃຈໂຕນີ້. ບໍ່ແມ່ນເຂົາສ້າງເພື່ອໃຫ້ລູກໃຫ້ຫຼານນີ້ໄປຢູ່ແລ້ວກັນ ມີຄວາມຈະເລີນ ແລ້ວລູກຫຼານເກີດໃໝ່ໃຫຍ່ລຸນກໍບໍ່ເຂົ້າໃຈກັນແລ້ວ ໂອ້ ມີຕຶກມີຮ້ານຢູ່ທາດຫຼວງ ບຶງທາດຫຼວງ ແຕ່ກີ້ມັນເປັນໜອງເປັນບວກຢູ່ ແລ້ວວ່າຈະເລີນ. ນີ້ຄືຈະເລີນຈິງ ຂ້າພະເຈົ້າຮັບຮູ້ວ່າຈະເລີນ ແຕ່ຈະເລີນໃນດ້ານວັດຖຸກໍ່ສ້າງ ແຕ່ເງິນມັນເປັນຫຍັງຄ່ອຍຕ່ຳລົງ ຕ່ຳລົງ ບໍ່ມີຄຸນຄ່າ ຄືທ່ານ ດຣ. ເປີຣີ ວ່າ ຈົນເປັນເງິນເກ້ຍກະດາດ ຈົນບໍ່ຮັບຮອງ ປະເທດໃດເຂົາກໍບໍ່ຮັບຮູ້ ບໍ່ເອົາແລ້ວ ຈົນຄົນໃນປະເທດກໍຍັງບໍ່ກ້າເອົາແລ້ວ ເປັນເງິນເກ້ຍກະດາດ ບໍ່ມີຄຸນຄ່າ ເພາະການໄປລົບສະຖາບັນກະສັດອອກ. ກະສະຖາບັນກະສັດນັ້ນ ສະໄໝນັ້ນພິມເງິນນັ້ນແມ່ນລອນດອນ ປະເທດອັງກິດເປັນຜູ້ຮັບຮອງເດ້ ພໍ່ແມ່ພີ່ນ້ອງ. ປະເທດອັງກິດເປັນມະຫາອຳນາດລ່ຳລວຍເດ້ ໃນໂລກເດ້ ອັນດັບໜຶ່ງ ຫຼື ອັນດັບສອງນີ້ແຫຼະ. ເງິນລາວຈຶ່ງຄ່ອຍມີອຳນາດ ຈຶ່ງຄ່ອຍມີຄຸນຄ່າ ເຂົ້າໃຈ. ແລ້ວບັດນີ້ເມື່ອອັງກິດບໍ່ຮັບຮອງແລ້ວ ເພິ່ນກໍປ່ອຍແລ້ວ ເຈົ້າເປັນຄອມມິວນິດແລ້ວເດ້ ເຈົ້າຢາກເປັນຄອມມິວນິດເດ້. ແລ້ວກໍໄກສອນເຂົ້າມາ ແລ້ວກໍສູ້ກັບກູ້ຊາດບໍ່ໄດ້ ທະຫານເພິ່ນຕາຍຫຼາຍ ແລ້ວກໍເອົາຫວຽດນາມເຂົ້າມາເຊັນສັນຍາ 1977 ບອກວ່າອ້າຍນ້ອງເຮົາຫວຽດນາມເດ້ ຄົນທະຫານຫວຽດນາມເຂົ້າມາເປັນກຳລັງນັ້ນເດ້. ແລ້ວກໍໄທເຂົາກໍບອກວ່າ ເມື່ອສູ້ບໍ່ໄດ້ແລ້ວ ລາວມັນກໍປ່ຽນມາ ເຂົ້າໄປເຊັນສັນຍາກັບໄທວ່າ ເຮົາຕ້ອງສົ່ງຜູ້ຮ້າຍຂ້າມແດນ ໄທກັບລາວເຮົານີ້ຈະຕ້ອງເປັນບ້ານພີ່ເມືອງນ້ອງ ບໍ່ໃຫ້ມີກູ້ຊາດ ບໍ່ໃຫ້ມີກຳລັງກູ້ຊາດສຸມກັນຢູ່ໃນຫັ້ນ. ແລ້ວເພິ່ນຈຶ່ງຄ່ອຍມາຮັບເອົາອອກວ່າບໍ່ໄດ້ ກ່ຽວກັບອັນບັນຫາວັງເຕົ່ານັ້ນນະ ຊ່ອງເມັກນີ້ນະ ທີ່ໃຫ້ໄທອອກມາຮັບຮອງວ່າລັດຖະບານວ່າ ໂອ້ ອັນນີ້ຄົນຂອງຂ້ອຍເດີ ຂ້ອຍເປັນຜູ້ແຕ່ງຕັ້ງໃຫ້ເຂົາມາເຊົ່າຢູ່ນີ້ ເປັນພວກກູ້ຊາດ. ມັນຜິດ ພໍ່ແມ່ພີ່ນ້ອງ ຜູ້ທີ່ຄອມເມັນມາ ບອກເພິ່ນໃຫ້ທ່ານ ດຣ. ເປີຣີ ເດີ ອະທິບາຍສູ່ເພິ່ນຟັງໄດ້ ມັນຜິດ ໂຕນີ້ນະ. ແມ້ແຕ່ບັດກູ້ຊາດທີ່ໄທເຂົາອອກໃຫ້ນີ້ ຂ້າພະເຈົ້າກໍຮູ້ຈັກໝົດ ເອົາໄປໂຊບໍ່ໄດ້ ອວດບໍ່ໄດ້. ບາງເທື່ອກໍຖືກຈັບ ຜູ້ໃຫຍ່ບ້ານເຂົາຈັບ ກຳນັນເຂົາຈັບ ກໍຫິວເຂົ້າເປັນມື້ສອງມື້. ຖ້າວ່າເຈົ້ານາຍບໍ່ປະກັນອອກ ເຂົາໃຫ້ໃຊ້ລັບໆ ເປັນຄວາມລັບ. Secret War 25 ປີນັ້ນກໍເປັນຄວາມລັບ ເຂົ້າໃຈແລ້ວບໍ່? ເພາະສະນັ້ນໄທເຂົາກໍເປີດໃຫ້ຢູ່ເດ້ ບໍ່ແມ່ນເຂົາເຈົ້າບໍ່ດີ ລັດຖະບານສະໄໝນັ້ນ ແຕ່ພວກເຈົ້ານາຍນີ້ເຮັດວຽກບໍ່ຖືກຕາມຊ່ອງ ບໍ່ຖືກຕາມນະໂຍບາຍ ຄັນຊິເວົ້າແລ້ວນະ ບໍ່ຖືກຕາມມາການເມືອງ ແລ້ວຍັງໃຫ້ເຂົາແກ່ການເມືອງລາກມາຈົນຮອດ 50 ປີ ກ່ຽວກັບນັກນາງອີ່ຫຍັງບໍ່ອອກມາສູ້ຢູ່ທາງຊຽງຂວາງເພິ່ນຫັ້ນນະ. ຂໍໂທດເດີ ຂ້ານ້ອຍຢາກເວົ້າເດີທ່ານ ຂໍໂທດ ຂໍເວົ້າຊະ ມັນແລ້ວຊະເນາະ. ເຊີນໂລດ ເຊີນໂລດ. ກ່ຽວກັບສິດທິມະນຸດນີ້ແຫຼະ ເວົ້າງ່າຍໆໂລດຊະ. ນາງຜູ້ນັ້ນມາຈາກໃສ ມາຕັ້ງອັນອົງການສິດທິມະນຸດ ຕ້ອງອ່ານວ່າຜູ້ນັ້ນເປັນຄົນໃສ ມາແຕ່ໃສ. ແລະສິດທິມະນຸດນີ້ນະ ມັນບໍ່ແມ່ນການເມືອງ ມັນເປັນຄວາມເປັນທຳ ເຂົ້າໃຈແລ້ວບໍ່? ທີ່ເຂົາຈັບຄົນຈີນມາເອົາເດັກນ້ອຍ ຈັບເອົາຍາດເອົາ ຮອດຄາຕີນຄາມືຫັ້ນເດ ເປັນຫຍັງບໍ່ໄປແກ້ໄຂເດ້? ຄັນວ່າມັນເປັນຜິດສິດທິມະນຸດນັ້ນ ເຂົາເອົາເຂົ້າໄປຄົວເອົາຕັບເອົາປອດ ຄືທ່ານ ດຣ. ເປີຣີ ວ່າຫັ້ນ ເປັນຫຍັງເຂົາບໍ່ໄປແກ້ໄຂໄດ້ ຄັນມີອຳນາດ? ຂ້າພະເຈົ້າຢາກຖາມໄປໂຕນີ້ໄດ໋ ບໍ່ແມ່ນໂຈມຕີກັນໄດ໋ ພໍ່ແມ່ພີ່ນ້ອງ ບໍ່ແມ່ນໂຈມຕີ ຖາມໄປ ເອົາຄຳຖາມໂຕນີ້ມາຕອບທ່ານ ດຣ. ເປີຣີ ກໍໄດ້ ແລ້ວຂ້າພະເຈົ້າຊິຄອຍຟັງອາທິດໜ້າ. ເອົາ ຂໍຂອບອົກຂອບໃຈທ່ານ ດຣ. ເປີຣີ ຫຼາຍໆເນາະ ທີ່ໃຫ້ໂອກາດຂ້າພະເຈົ້າ ແລ້ວກະພົບກັນອາທິດໜ້າ ແລ້ວກະຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຟັງ ແລ້ວກະກົດໄລ້ກົດແຊກັນໄປ ຖ້າມີຄອມເມັນອີ່ຫຍັງໃດກໍຄອມເມັນເຂົ້າມາຫາທ່ານ ດຣ. ເປີຣີ ແລ້ວທ່ານ ດຣ. ເປີຣີ ກໍຢາກລາຍງານໃຫ້ຂ້າພະເຈົ້າ ກໍບໍ່ມີບັນຫາ. ຂ້າພະເຈົ້າຂໍຂອບອົກຂອບໃຈທ່ານ ດຣ. ເປີຣີ ຫຼາຍໆ. ເອົາ ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ຄົງ ສຸສັດຕະນາກ ຂອບໃຈຫຼາຍໆທ່ານທີ່ເຂົ້າມາເພີ່ມເຕີມ. ຂໍ້ມູນຕ່າງໆ ໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາໄດ້ຮູ້ ໄດ້ຮຽນເນາະ ເພາະບາງຄົນກໍລືມ ລືມເຫດລືມການໄປ ເພາະເຫັນແຕ່ຄວາມສຸກຄວາມສະບາຍຕົນເອງ ພີ່ນ້ອງ ແລ້ວກໍລືມໄປວ່າປະເທດລາວນີ້ຍັງຢູ່ພາຍໃຕ້ການນຳພາຂອງຫວຽດນາມຢູ່. ປະເທດລາວນີ້ຍັງເປັນຫົວເມືອງຂຶ້ນຂອງຫວຽດນາມຢູ່ ແລະ ຍັງຖືກຄຸມຂັງຈາກພວກລັດຖະບານຫຸ່ນແກ້ວແດງໃນປັດຈຸບັນນີ້. ສະນັ້ນພວກລັດຖະບານຫຸ່ນແກ້ວແດງນີ້ ບໍ່ມີຫຍັງຈະມາແກ້ຕົວກັບພວກເຮົາ ບໍ່ມີຫຍັງຈະມາແກ້ຕົວກັບພວກເຮົາ. ພວກເຮົາເວົ້າມານີ້ 10 ກວ່າປີນີ້ ລັດຖະບານຫຸ່ນແກ້ວແດງນີ້ບໍ່ສາມາດຈະມາຕອບໂຕ້ ແລ້ວກໍບໍ່ສາມາດຈະມາແກ້ ອັນນ່າ ຄວາມກັບພວກເຮົາ. ພີ່ນ້ອງ ເບິດຢ່າງກໍມີແຕ່ວ່າພວກບໍ່ດີ ຄົນບໍ່ດີເທົ່ານັ້ນ. ເດ້ ຢ່າໄປເຊື່ອມັນ ຢ່າໄປຟັງມັນ ເບິດເທົ່ານັ້ນ. ແຕ່ຄົນບໍ່ດີນັ້ນຄືເຂົາເອງນັ້ນລະ ເດ້ ເບິດຄະນະພັກລັດຖະບານຝ່າຍຄອມມູນິດນັ້ນລະ ແມ່ນບໍ່ດີທັງສິ້ນ. ເດ້ ເຂົາເອງເປັນຄົນຊົ່ວ ເຂົາເອງເປັນຜູ້ຂາຍຊາດ ເຂົາເອງເປັນຜູ້ຂາຍປະຊາຊົນ ເຂົາເອງເປັນຜູ້ໜີບຄັ້ນປະຊາຊົນ ເຂົາເອງເປັນຜູ້ບັງຄັບປະຊາຊົນ ຂູດຮີດປະຊາຊົນ ກໍແມ່ນພັກລັດຖະບານ ສປປ ລາວ ເປັນຜູ້ຂູດຜູ້ຮີດ. ເຫັນບໍ່ພີ່ນ້ອງ? ແລ້ວໄປຖິ້ມໂທດໃສ່ຄົນອື່ນນະ. ເຮົາຈະກັບຄືນມາອີກຈັກໜ່ອຍ ເພາະວ່າມັນຕ້ອງເວົ້າໃຫ້ຈົບເນາະ ມັນຕ້ອງເວົ້າໃຫ້ຈົບ ກ່ຽວກັບການໂຄສະນາຂົນຂວາຍ ຫຼືວ່າໂຄສະນາຂົນຂວາຍນີ້ ມັນກໍເວົ້າມາ ມັນຟັງບໍ່ຂຶ້ນ. ເອົາ ເວົ້າວ່າການທ້ອນໂຮມລາວໃນຕ່າງປະເທດຂອງລາວນອກ ຜູ້ນຳລາວນອກຂອງພວກເຮົາ ເຂົາວ່າການທ້ອນໂຮມລາວ ປັດຈຸບັນນີ້ກໍວ່າທ້ອນໂຮມລາວນະ. ແຕ່ກ່ອນຈະທ້ອນໂຮມລາວໄດ້ ມັນກໍຕ້ອງຂົນຂວາຍ ມັນກໍຫຼີກບໍ່ຫວິດຄືເກົ່າ ຂົນຂວາຍຄືເກົ່າ. ແຕ່ການຂົນຂວາຍ ເຮົາຈະຂົນຂວາຍແນວໃດ? ແຕ່ຄືທ່ານແມ່ໂຂງເວົ້າໄປ ຂົນຂວາຍຖືກທາງບໍ່? ທ່ານຈະປູທາງໄປນີ້ ທ່ານຈະປູທາງ ທ່ານຊິໃສ່ຫຍັງ? ໃສ່ ຊິປູທາງດ້ວຍຫີນບໍ່? ຫຼືວ່າທ່ານຊິປູທາງດ້ວຍອັນນ່າ ຢາງ? ຫຼືວ່າທ່ານຈະປູທາງດ້ວຍຊີເມັນ? ຄັນທ່ານປູທາງໄປແລ້ວ ທ່ານກໍຕ້ອງໃສ່ຮົ້ວມັນໄປ ເພື່ອບໍ່ໃຫ້ລົດຕົກເຫວ. ນີ້ຄືຫຼັກ ຄືກົດເກນຂອງການເມືອງ. ແຕ່ລະຝ່າຍອອກມາ ຝ່າຍຊ້າຍນອນຢູ່ປະເທດລາວ ໄກສອນຄຸມເກມຢູ່ ສຸພານຸວົງຄຸມເກມຢູ່ ສຸວັນນະພູມາຄຸມເກມຢູ່ ຢູ່ທາງວຽງຈັນພຸ້ນ. ເພື່ອບໍ່ໃຫ້ລັດຖະບານຝ່າຍຂວານີ້ກັບຄືນມາໄດ້. ທະຫານລັດຖະບານຝ່າຍຂວາສ່ວນໜຶ່ງບໍ່ຍອມຈຳນົນ ບໍ່ຍອມສະມາມິພັກ ບໍ່ຍອມເຂົ້າໄປຮ່ວມພັກຄອມມູນິດ ຕ້ອງໄດ້ລຸກຂຶ້ນຈັບປືນຕໍ່ສູ້ ຈາກປືນບອກໜຶ່ງ ຈົນກວ່າວ່າຄົບຄົນ ພີ່ນ້ອງ. ແຕ່ລັດຖະບານຝ່າຍຂວາ ທີ່ຝ່າຍຂວາ ແລະ ຝ່າຍກາງ ມາຕັ້ງອົງການຂຶ້ນຢູ່ຕ່າງປະເທດ ແຂ່ງຂັນກັນຫາສຽງ ຝ່າຍຊ້າຍ ຝ່າຍເປັນກາງກັບປູທາງຢາງ ລັດຖະບານຝ່າຍລາຊະວົງຝ່າຍຂວາ ປູທາງຊີເມັນ ປູຫີນຊີເມັນ. ຕ່າງກັນບໍ່ພີ່ນ້ອງ? ຕ່າງກັນນະ. ແຕ່ຈະປູໄປໃສ ບໍ່ມີໃຜຮູ້, ຈະໄປປູໄປຮອດໃສ ບໍ່ມີໃຜຮູ້ຈັກ. ມີແຕ່ວ່າຊິເອົາປະເທດລາວ ແລ້ວຊິເອົາແບບໃດລະ? ບໍ່ມີໃຜເວົ້າ ບໍ່ມີໃຜບອກວ່າຈະເອົາແບບໃດ. ແຕ່ຝ່າຍເປັນກາງບອກວ່າບໍ່ຕ້ອງຫ່ວງ ພວກເຮົາບໍ່ຕ້ອງຫ່ວງ ເພາະຝ່າຍເປັນກາງມີເຕັມປະເທດລາວໝົດແລ້ວ ຈະເອົາເມື່ອໃດກໍໄດ້ ແຕ່ມັນບໍ່ເຖິງເວລາ. ຖ້າມັນເຖິງເວລາມັນຈະໄດ້ເອງ. ກ່ອນອື່ນຕ້ອງເອົາ 16 ຈັງຫວັດກ່ອນ ຄືທ່ານໄມໂຄງເວົ້າ. ເລື່ອງວຽງຈັນຫັ້ນຈິບຈ່ອຍ ຈະເອົາເມື່ອໃດກໍໄດ້ນະ ແຕ່ບໍ່ທັນພ້າວເອົາວຽງຈັນ ເອົາ 16 ຈັງຫວັດກ່ອນ. ເຫັນ ອັນນີ້ເລື່ອງຈິງ. ແລະເທົ່າທຸກວັນນີ້ ຂໍອະນຸຍາດ ທ່ານນາຍພົນ ປະທານກອງແລ ເພິ່ນກໍເສຍຊີວິດໄປແລ້ວ ແລະກໍຍັງມີທະຫານຝ່າຍເປັນກາງທີ່ວ່າສືບທອດຂະບວນການເພິ່ນ. ຂ້າພະເຈົ້າຍົກສູງໃນຄວາມຮັກຊາດຂອງພວກທ່ານ. ຂ້າພະເຈົ້າເຄົາລົບນັບຖືໃນນ້ຳໃຈທີ່ພວກທ່ານຢາກຈະແກ້ບັນຫາ ແກ້ໄຂປະເທດຊາດບ້ານເມືອງ ຢາກຈະນຳປະເທດລາວນີ້ອອກຈາກການເປັນຂ້າທາດຂອງແກ້ວແດງ. ຂ້າພະເຈົ້າຂໍນັບຖືຢ່າງສຸດຊຶ້ງລະພີ່ນ້ອງ. ແຕ່ການເມືອງມັນຕ້ອງປ່ຽນ ມັນຕ້ອງປ່ຽນ. ຈະໄປຍຶດໝັ້ນໃນນະໂຍບາຍເກົ່າໆແກ່ໆນັ້ນ ມັນຈະບໍ່ເກີດຜົນ. ນີ້ແຫຼະ ຂ້າພະເຈົ້າເວົ້າໄປວັນນີ້ກໍຄືກັນ. ເຮົາຕ້ອງປ່ຽນການເມືອງໃຫ້ມັນທັນກັບເຂົາ. ຢ່າໃຫ້ເຂົາມາຫຼອກໃຊ້ເຮົາ. 50 ປີທີ່ເຂົາຫຼອກໃຊ້ພວກເຮົານີ້ ຍ້ອນເຮົາບໍ່ມີແນວຄິດຢາກຈະສ້າງສັນ ຢາກປ່ຽນແປງການເມືອງ. ເອົາແຕ່ນະໂຍບາຍຂອງຜູ້ເກົ່າໆແກ່ໆ ເອົາແຕ່ນະໂຍບາຍຂອງຜູ້ນຳເກົ່າໆຂຶ້ນມາໃຊ້. ປະເທດນີ້ເຂົາໄປກັນຮອດໃສລະ ເດືອນດາວເບິດລະ. ເຮົາຍັງມານອນເວົ້າເລື່ອງຄວາມເກົ່າຕັ້ງແຕ່ 60 ປີຄືນຫຼັງພຸ້ນ. ພີ່ນ້ອງ ຄິດໃຫ້ດີໆ. ທັງລັດຖະບານຝ່າຍຂວາ ປູທາງຊີເມັນ ເພື່ອໃຫ້ມັນແຂງແກ່ນແຂງແຮງ ບໍ່ມີເພບໍ່ມີພັງ. ແຕ່ສຸດທ້າຍ ບໍ່ມີຫຍັງເປັນຜົນ ບໍ່ມີຫຍັງເປັນຜົນ ບໍ່ມີຫຍັງເກີດ. ຂ້າພະເຈົ້າຂໍຖາມໄປບ່ອນວ່າ ສະເລີຍເສິກ 16 ຄົນ ທີ່ຖືກຈັບໃນວັງເຕົ່ານັ້ນ ນອນຢູ່ໃນຄຸກ 2 ປີ ເພື່ອລໍຖ້າການສົ່ງຕົວໄປຕ່າງປະເທດ. ພີ່ນ້ອງ ສານສູງສຸດຂອງໄທໄດ້ຕັດສິນແລ້ວວ່າບໍ່ແມ່ນ criminal ບໍ່ແມ່ນໂຈນຜູ້ກໍ່ການຮ້າຍ ແມ່ນຜູ້ລີ້ໄພການເມືອງ ເປັນ political criminal ໂອເຄ ບໍ່ແມ່ນ rebel ໂອເຄ ເປັນ political criminal ແລະ ລໍຖ້າ 2 ປີຢູ່ໃນຄຸກ ມີໃຜໄປປະກັນເອົາໄດ້? ລັດຖະບານຝ່າຍຂວາໄປຢູ່ໃສ? ພະຍາເຈົ້ານາຍຫຼາຍໆທ່ານໄປຢູ່ໃສ? ຂໍຖາມເບິ່ງ. ມັນເປັນໜ້າທີ່ຂອງພວກທ່ານ ບໍ່ແມ່ນໜ້າທີ່ຂອງຂ້າພະເຈົ້າ ແລະ ບໍ່ແມ່ນເປັນໜ້າທີ່ຂອງນາຍຮ້ອຍນາຍພັນທີ່ເຂົາເປັນລູກນ້ອງທ່ານ. ທ່ານເປັນຜູ້ນຳ ທ່ານຕ້ອງມີຫົວ ທ່ານຕ້ອງສະຫຼາດ ທ່ານຕ້ອງແກ້ໄຂບັນຫາຂອງລູກນ້ອງ ແກ້ໄຂບັນຫາຂອງປະຊາຊົນ ເພາະເຂົາຍອມຕາຍເພື່ອແຜ່ນດິນ ເຂົາບໍ່ໄດ້ຍອມຕາຍເພື່ອຄອບຄົວເຂົາ. ເຂົາຍອມຖືກຈັບ ກໍຍ້ອນວ່າແຜ່ນດິນເປັນຫຼັກຂອງເຂົາເຈົ້າ. ແຕ່ຜູ້ນຳເຮົາໄປຢູ່ໃສ? ຂ້າພະເຈົ້ານີ້ຈັບໂທລະສັບລົມຄາປາກຂ້າພະເຈົ້ານີ້ນະ. ຂ້າພະເຈົ້າ ເພິ່ນບອກຂ້າພະເຈົ້າແນວໃດ? ແຕ່ລະທ່ານ ແຕ່ລະພະຍາ ແຕ່ລະເຈົ້າບອກຂ້າພະເຈົ້າແນວໃດ? ແມ່ນບໍ່? ຂ້າພະເຈົ້າຈຶ່ງກ້າເວົ້າໄດ້. ບໍ່ແມ່ນຄົນມາເວົ້າສູ່ຂ້າພະເຈົ້າຟັງ. ຂ້າພະເຈົ້ານີ້ບີບສາຍລົມກັບເພິ່ນເອງ ກັບຫຼາຍໆທ່ານເອງ. ບໍ່ມີໃຜກ້າສາມາດອອກມາປະກັນຕົວ, ບໍ່ມີໃຜກ້າສາມາດອອກມາເປີດເຜີຍ ວ່າອົງການວັງເຕົ່ານີ້ເປັນອົງການຂອງລັດຖະບານຝ່າຍຂວາ ທີ່ຮຽກຮ້ອງໃຫ້ມີການແກ້ໄຂບັນຫາການເມືອງໃໝ່. ແຄ່ນີ້ກໍຍັງເວົ້າບໍ່ເປັນ. ຄັນເວົ້າບໍ່ເປັນແລ້ວຈະເປັນຜູ້ນຳໄດ້ຈັ່ງໃດ? ຂໍຖາມເບິ່ງ. ອັນນີ້ເຂົາບໍ່ວ່າໄດ້ກູ້ຊາດ, ເຂົາບໍ່ໄດ້ຮ້ອງວ່າກູ້ຊາດ, ເຂົາຮ້ອງວ່າກູ້ອຳນາດ, ກູ້ຕຳແໜ່ງ, ກູ້ກຽດລະຕິຍົດຂອງໂຕເອງ, ບໍ່ໄດ້ກູ້ຊາດ. ພວກກູ້ຊາດນະຄືທະຫານກູ້ຊາດນະ ຄືກູ້ຊາດແທ້. ຖ້າເຂົາຂາດຜູ້ນຳກູ້ຊາດ, ເຂົາໄປຫຼົງເຊື່ອຜູ້ນຳກູ້ອຳນາດ, ກູ້ໜ້າທີ່ ແລະ ກູ້ຕຳແໜ່ງຂອງຕົນເອງ. ພີ່ນ້ອງ, ອັນນີ້ຂ້າພະເຈົ້າເວົ້າໄປນີ້ເພື່ອຢາກໃຫ້ພວກທ່ານຕື່ນ. ເຖິງເວລາຕື່ນແລ້ວ, ເພາະຂ້າພະເຈົ້າກໍເວົ້າມາແບບສຸພາບ ສຸພາບມານີ້ 11 ປີແລ້ວ. ແຕ່ຂໍເວົ້າໃຫ້ມັນຈົບສ່ຳນີ້ຊະ ພີ່ນ້ອງ. ເຈົ້າ ເຊີນເລີຍທ່ານແມ່ຂອງ. ຂໍໂທດຂໍອະໄພອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ. ແລ້ວກໍກ່ອນທີ່ຈາກກັນໄປ, ກ່ອນທີ່ໝົດເວລາໄປ, ຂ້າພະເຈົ້າຂໍເພີ່ມເຕີມຊ່ອຍທ່ານດອກເຕີ ເຟີລີ ຈັກໜ້ອຍ ກ່ຽວກັບວັງເຕົ່າອີກໜ້ອຍໜຶ່ງ ທ່ານດອກເຕີ ເຟີລີ ໃຫ້ພວກເຮົາເຂົ້າໃຈ ທີ່ວ່າຫົກຄົນ ຫຼືວ່າ 26 ຄົນທີ່ຖືກຈັບຫັ້ນນະ ຕິດຄຸກຢູ່ 2 ປີ ປີປາຍ 2 ປີ ລໍກັບຜູ້ຮ້າຍ ມີເຈົ້ານາຍມາປະກັນຮັບເອົາແລ້ວວ່າພວກນີ້ບໍ່ແມ່ນໜ່ວຍຜູ້ກໍ່ການຮ້າຍທີ່ພວກປະເທດລາວ ຫຼືວ່າ ສປປ ລາວ ທີ່ກ່າວວ່າເປັນໜ່ວຍຜູ້ກໍ່ການຮ້າຍທີ່ມາທຳລາຍປະເທດລາວນັ້ນ ເກີດຈາກປະເທດໄທນັ້ນ ບໍ່ແມ່ນ. ຖ້າວ່າມີເຈົ້ານາຍໄປຮັບຮອງເອົາແລ້ວ ພວກນີ້ລະກູ້ຊາດ ຕັ້ງແຕ່ອອກປະເທດມາ ໜີເປັນອົບພະຍົບມານັ້ນ ຕັ້ງແຕ່ກູ້ຊາດຕັ້ງແຕ່ 1974 75 ນັ້ນມານັ້ນ ພວກສາມສີ່ຄົນ ຫຼືຫ້າຫົກຄົນທີ່ຖືກຈັບນັ້ນ ຈະຂຶ້ນສູ່ກະຊວງຕ່າງປະເທດ ແລ້ວກໍຕ້ອງສົ່ງອອກຈາກປະເທດໄທສູ່ປະເທດທີສາມ ພໍ່ແມ່ພີ່ນ້ອງ. ກະເບິ່ງທ່ານໂຢນີ້ ທ່ານເທບໂຢນີ້ຄືກັນ ເຫັນບໍ່? ເຂົາກໍຍັງສົ່ງອອກນັ້ນເດ້ ພໍ່ແມ່ພີ່ນ້ອງ. ນີ້ແຫຼະ ພໍ່ແມ່ພີ່ນ້ອງຈົ່ງເຂົ້າໃຈວ່າເຈົ້ານາຍເຮົານີ້ນະ ເຟວ ຕົກເສຍໃນການຕໍ່ສູ້ ໃນການຮັບຜິດຊອບ. ນີ້ແຫຼະ ພໍ່ແມ່ພີ່ນ້ອງ ເປັນການ ອັນນີ້ແຫຼະ ເຮົາໜ້າເສົ້າໃຈເສຍໃຈໃນການຕໍ່ສູ້. ຜູ້ເຮັດແທ້ກະທຳຈິງກະມີ ຂ້າພະເຈົ້າກະເຫັນ ໝູ່ຂ້າພະເຈົ້ານີ້ກະຫຼາຍຄົນຢູ່ໃນສູນໜອງຄາຍ ໄປ 2 ເດືອນ 3 ເດືອນ ເຂົ້າມາໃນສູນ ນ້ຳກ້ອນກໍບໍ່ໄດ້ກິນ ກາແຟໂອລ້ຽງບໍ່ເຄີຍເຫັນເລີຍ. ຂ້າພະເຈົ້າກໍມີເງິນ 5 ບາດ ກໍປັນກັນຜູ້ລະບາດ 2 ບາດ ຊື້ໃຫ້ກິນອີ່ຕົນ. ນີ້ແຫຼະ ຜູ້ເຮັດແທ້ທຳຈິງ ຢ່າມີແຕ່ເລັກ ຜູ້ເລັກຜູ້ນ້ອຍ ຄືທ່ານດອກເຕີ ປາລີ ວ່ານີ້ ຜູ້ໃຫຍ່ທີ່ໄດ້ຖ້ານັ່ງເອົາຜົນປະໂຫຍດ ນັ່ງເອົາຊື່ສຽງ ຖ້ານັ່ງເອົາອຳນາດຢູ່. ອັນນີ້ຂ້າພະເຈົ້າກໍບໍ່ແມ່ນໂຈມຕີເນາະ ມັນເລື່ອງຈິງ ເປັນເລື່ອງຈິງທີ່ເກີດມາ. ຂ້າພະເຈົ້າກໍເສຍໃຈນຳ ໜ້າເສຍດາຍເວລາທີ່ຜ່ານມາເນາະ ທ່ານດອກເຕີ ປາລີ ເນາະ. ຂ້າພະເຈົ້າກໍເລີຍບອກແລ້ວເດ້ ວ່າເຮັດບໍ່ຖືກທາງ ບໍ່ຖືກທອງ ບໍ່ຖືກນະໂຍບາຍ. ແລ້ວກ່ອນທະຫານຕຳຫຼວດຂອງເຮົາຊິໄປສຳມະນານັ້ນ ຕາຍບໍ່ໄດ້ມານັ້ນກໍຄືກັນ. ຖ້າວ່າບໍ່ມີຄຳສັ່ງພວກເຈົ້ານາຍເຮົາໄປນັ້ນ ຫຼອກໄປນັ້ນກໍວ່າໄປຮຽນການເມືອງເດ້ ບໍ່ແມ່ນວ່າໄປສຳມະນາເດ້. ທີ່ຈິງແລ້ວມັນບໍ່ມີການເມືອງຢູ່ດອກ ນຳພູເຂົາທັງປ່າທັງພູ ຊຽງຂວາງ ມັນມີມະຫາວິທະຍາໄລຢູ່ໃສ ພໍ່ແມ່ພີ່ນ້ອງ? ກໍຖືກຕົວະຖືກຫຼອກໄປນັ້ນແຫຼະ. ຂ້າພະເຈົ້າວ່າແລ່ນນຳການເມືອງບໍ່ທັນ ຕົກໝາກເຂົາແລ້ວ ເຮົາແລ່ນນຳຫຼັງລົດໄຟ. ຂ້າພະເຈົ້າບອກແລ້ວ ຈົນເທົ່າຄູ່ມື້ນີ້ກໍຍັງອ່ານການເມືອງບໍ່ອອກ ຕີໂຈດບໍ່ອອກຢູ່ ກໍຍັງຖາມກັນມາຢູ່. ແຕ່ວ່າກໍຂອບໃຈຜູ້ທີ່ຄອມເມັນເຂົ້າມາ ບໍ່ເຂົ້າໃຈກໍຕ້ອງຖາມ ແມ່ນບໍ່ທ່ານດອກເຕີ ປາລີ? ຂ້າພະເຈົ້າກໍດີໃຈທີ່ອະທິບາຍໃຫ້ຟັງ ແລ້ວກໍທ່ານດອກເຕີ ປາລີ ຜູ້ເປັນ ບກ ເພິ່ນກໍຈະອະທິບາຍໃຫ້ຟັງເນາະ. ແລ້ວກໍຂໍຂອບອົກຂອບໃຈທ່ານຜູ້ທີ່ຄອມເມັນເຂົ້າມາແບບນີ້ ຍັງຖາມເຂົ້າມາໄດ້ເລີຍ ພໍ່ແມ່ພີ່ນ້ອງ. ເອົາ ຂໍຂອບອົກຂອບໃຈທ່ານດອກເຕີ ປາລີ ອີກທີໜຶ່ງ. ເອົາ ບາຍບາຍ. ຂອບໃຈ ຂອບໃຈອີກເທື່ອໜຶ່ງທ່ານແມ່ຂອງ. ນີ້ແຫຼະ ຂ້າພະເຈົ້າຢາກໃຫ້ລາຊະວົງອອກມາຕອບ ຢາກໃຫ້ລາຊະວົງອອກມາແກ້ຂ່າວນະ ແລະ ຢາກໃຫ້ອະດີດຜູ້ນຳທີ່ຄິດວ່າຂ້າພະເຈົ້າເວົ້າບໍ່ຖືກ ໃຫ້ທ່ານອອກມາແກ້ຂ່າວນະ. ເຮົາບໍ່ຖຽງພວກທ່ານ ພວກທ່ານຈະໄປແກ້ຂ່າວຢູ່ສະຖານີຊ່ອງໃດກໍໄດ້ ຫຼືວ່າຈະມາດີເບດກັບຂ້າພະເຈົ້າກໍໄດ້. ຂ້າພະເຈົ້າບໍ່ໄດ້ຫວັງປອງຮ້າຍຜູ້ໃດ. ຂ້າພະເຈົ້າຢາກໃຫ້ທຸກຄົນເຂົ້າໃຈວ່າ ເຮົາເສຍເວລາ 50 ປີນີ້ແຫຼະ ນັກຕໍ່ສູ້ທີ່ກ້າຫານເດັດດ່ຽວ ທີ່ຜ່ານໆມາຕາຍເບິດແລ້ວ. ຍັງເຫຼືອແຕ່ນັກການເມືອງລອຍໆ ທຸກວັນນີ້. ພີ່ນ້ອງ ແລ້ວເຮົາຈະເອົາຫຍັງໄປຊະນະເຂົາ? ເຮົາຊິເອົາຫຍັງໄປສູ້ເຂົາ? ນັກການເມືອງເດັດດ່ຽວມັນບໍ່ມີ. ມີແຕ່ນັກການເມືອງລອຍໆ ສ້າງລະຄອນທຸກວັນ ພີ່ນ້ອງ ສ້າງລະຄອນການເມືອງຢູ່ທຸກມື້ທຸກຍາມ ເອົາເລື່ອງນັ້ນມາເວົ້າ ເອົາເລື່ອງນີ້ມາເວົ້າ ແຕ່ເວົ້າເລື່ອງຈຸດເດັ່ນໃນການຈະປາບປາມຄອມມູນິດນີ້ບໍ່ມີ ບໍ່ມີ ບໍ່ເຮັດ. ພີ່ນ້ອງ ພວກທ່ານຈະເລືອກພັກໃດກໍເລືອກ ພວກທ່ານຈະຢູ່ກັບພັກໃດກໍຢູ່ນະ ພວກທ່ານໝັ້ນໃຈວ່ານະໂຍບາຍຂອງພວກທ່ານມັນຈະໄປໄດ້ກໍຢູ່ໄປ. ອັນນີ້ຂ້າພະເຈົ້າເວົ້າໄປແຕ່ຕາມນະໂຍບາຍຂອງຟຣີລາວກາວເວີເມັນ. ເຮົາມີນະໂຍບາຍໄກກວ່ານີ້ ແຕ່ເຮົາບອກພວກທ່ານບໍ່ໄດ້ໃນອອນແອ ແຕ່ເຮົາບອກພວກທ່ານໄດ້ ຖ້າພວກທ່ານລົມສາຍກັບຂ້າພະເຈົ້າ ແຕ່ໃນອອນແອນີ້ບອກບໍ່ໄດ້ ເພາະສັດຕູມັນໄດ້ຍິນຢ່າງຊັດເຈນ. ເຮົາຈະສູ້ກັບຄອມມູນິດ ຖ້າເຮົາສູ້ມັນທາງດ້ານສົງຄາມບໍ່ໄດ້ ເຮົາກໍຕ້ອງໃຊ້ເທັກໂນໂລຈີຕົວອື່ນ ເຮົາຕ້ອງໃຊ້ຍຸດທະວິທີຕົວອື່ນ ພີ່ນ້ອງ. ບໍ່ແມ່ນເຮົາຈະມາເລື່ອນລອຍຢູ່ ເສຍເວລາໄປເລື້ອຍໆ ເລື້ອຍໆ ເລື້ອຍໆ ຕາຍກັນໄປທຸກວັນ ທຸກວັນ ທຸກວັນ ທຸກວັນ. ແຕ່ຄຳທີ່ຕ້ອງຕິກໍແມ່ນໄດ້ບໍ່ນີ້ ກໍເພື່ອຫຍັງ? ເພື່ອຢາກໃຫ້ຜູ້ໃຫຍ່ໄມ້ສູງນີ້ອອກມາ ມາແກ້ຂ່າວເບິ່ງວ່າເຫດການຈັ່ງຊີ້ມັນເກີດຂຶ້ນ ທີ່ຂ້າພະເຈົ້າເລົ່າມານີ້ ດ້ວຍເຫດຜົນໃດ? ແລະ ສົງຄາມທີ່ມັນຈົບກັນຢູ່ໃນວັນທີ 2 ທັນວາ ໃນວັນທີ 21 ກຸມພາ 73 ນັ້ນ ມັນບໍ່ແມ່ນມັນຈົບຍ້ອນສອງຝ່າຍລົມກັນ ສອງຝ່າຍເຂົ້າໃຈກັນ ມັນບໍ່ແມ່ນ. ການເຊັນສັນຍາວັນທີ 21 ກຸມພາ 73 ນັ້ນ ເປັນການເຊັນສັນຍາຫຼອກລວງ ການເຊັນສັນຍາໂຕ ອັນນັ້ນ ຂີ້ຕົວະ. ບໍ່ແມ່ນວ່າເຂົາເຊັນສັນຍາເພື່ອຫວັງດີ ເພື່ອເຂົ້າຮ່ວມລັດຖະບານ ເພື່ອສ້າງສາປະເທດຊາດບ້ານເມືອງ ມັນບໍ່ແມ່ນ. ເຂົາເຊັນສັນຍາຫຼອກລວງເພື່ອຈະກືນເອົາປະເທດລາວນີ້ ເພື່ອຈະເກັບເອົາປະເທດລາວ ກຳເອົາປະເທດລາວນີ້ຂຶ້ນໃຫ້ຫວຽດນາມ. ພີ່ນ້ອງ ສະນັ້ນແລ້ວ ວັນທີ 21 ກຸມພາ 73 ນີ້ ເຮົາຈຶ່ງເປັນຫຼັກດຽວທີ່ເຮົາຈະຕ້ອງເອົາສັນຍານີ້ຂຶ້ນມາ ເພື່ອດຶງເອົາຄວາມເປັນທຳກັບຄືນມາ. ຖ້າແກ້ວມັນບໍ່ຢູ່ເບື້ອງຫຼັງກໍໃຫ້ມັນອອກໄປ ໃຫ້ລາວກັບລາວຄຸຍກັນ ໃຫ້ລາວກັບລາວເຈລະຈາກັນ ໃຫ້ແກ້ວອອກໄປເບິດ. ຄັນວ່າແກ້ວບໍ່ໄດ້ຢູ່ເບື້ອງຫຼັງຂອງສົນທິສັນຍານີ້ ມັນຊິຍາກຫຍັງ? ມັນບໍ່ໄດ້ຍາກ. ສົງຄາມລາວມັນແລ້ວ ສົງຄາມຂະເໝນມັນແລ້ວ ກໍຍ້ອນວ່າສົງຄາມຫວຽດນາມມັນແລ້ວ ລາວກັບຂະເໝນມັນຈຶ່ງແລ້ວ. ເພາະເສັ້ນທາງໂຮຈິມິນມັນຕ້ອງຜ່ານປະເທດລາວ ແລະ ຜ່ານປະເທດຂະເໝນ. ເມື່ອໃດສົງຄາມຫວຽດນາມບໍ່ແລ້ວ ລາວກໍບໍ່ແລ້ວ ເພາະຫວຽດນາມອາໄສແຜ່ນດິນລາວ ແຜ່ນດິນຂະເໝນເປັນທາງຜ່ານ. ຄົນລາວຢູ່ໃນປະເທດເຂົ້າໃຈ ສສ ສວ ຢູ່ໃນປະເທດລາວຟັງແລ້ວໃຫ້ເຂົ້າໃຈ. ພວກທ່ານຢ່າໄປຮັບໃຊ້ມັນ. ພໍລຸກຂຶ້ນລຸກ, ພໍຂັບໄລ່ຂັບໄລ່, ເຂົ້າຮ່ວມກັບປະຊາຊົນ, ເຂົ້າຮ່ວມກັບທະຫານ, ຂັບໄລ່ທະຫານແກ້ວອອກໄປ, ຂັບໄລ່ລັດຖະບານແກ້ວອອກໄປ. ພວກທ່ານບໍ່ຢາກໃຫ້ລັດຖະບານຝ່າຍຂວາເຂົ້າໄປ ກໍບໍ່ເປັນຫຍັງ, ພວກທ່ານມາເປັນລັດຖະບານເອງ, ແກ້ໄຂເອງ, ປັບປຸງເອງ, ຖ້າພວກທ່ານມີຄວາມສາມາດ. ດີກວ່າຈະໄປນອນຮັບໃຊ້ມັນ, ໄປນັ່ງຄຸເຂົ່າຮັບໃຊ້ມັນຢູ່ທຸກວັນນີ້ ຮອດ 50 ປີແລ້ວ. ຢ່າເປັນຄົນລາວຕາຂາວແບບຄົນຕ່າງຊາດເຂົາໂຈມຕີ ປະນາມຫຼາຍ. ໃຫ້ເປັນລາວທີ່ເຂັ້ມແຂງແດ່ນະ. ອັນນີ້ຝາກໄປເບິດທັງສະພາຜູ້ແທນລາຊະດອນຂອງ ສປປ ລາວ ພຸ້ນ. ເນາະ ເອົາ ເວົ້າໄປຫຼາຍມັນກໍຂຶ້ນໄປໜ້າເດ້ພີ່ນ້ອງ. ເຫດການທີ່ມັນເກີດຂຶ້ນ ມັນເຮັດໃຫ້ເຮົາມີອາລົມໄດ໋ພີ່ນ້ອງ. ເພາະມັນບໍ່ໄດ້ຖືກແກ້ໄຂ ແລະ ບໍ່ໄດ້ຖືກນຳມາໃຊ້. ຂ້າພະເຈົ້າອອກມານີ້ກັບໜ່ວຍສາມເຫຼົ່າທັບທະຫານກ້ານີ້ ບໍ່ໄດ້ອອກມາເວົ້າກັນຫຼິ້ນໆ ເວົ້າມາເຂົ້າໃສ່ຈຸດໝາຍປາຍທາງຂອງການປ່ຽນແປງໂລດ. ໄດ້ຫຼືບໍ່ໄດ້ບໍ່ຮູ້ ມັນຂຶ້ນກັບປະຊາຊົນຢູ່ໃນປະເທດລາວ, ຂຶ້ນກັບ ສສ ສວ ຂຶ້ນກັບລັດຖະບານຝ່າຍຄອມມູນິດຝ່າຍໜຶ່ງທີ່ເຫັນດີເຫັນພ້ອມ ມັນຈຶ່ງຈະເກີດ ມັນຈຶ່ງຈະໄດ້ໄຊຊະນະນະ. ບໍ່ແມ່ນຂ້າພະເຈົ້າກັບໜ່ວຍທີມງານສາມເຫຼົ່າທະຫານກ້ານີ້ຈະໄປສາມາດໂຄ່ນລົ້ມລັດຖະບານຝ່າຍອັນນັ້ນ ຄອມມູນິດໄດ້. ໂນ ເຮົາຈຶ່ງເອົາສົນທິສັນຍານີ້ຂຶ້ນມາເປັນກຸນແຈໃນການຕໍ່ລອງກັບສະຫະປະຊາຊາດ ໃຫ້ມີການຮື້ຟື້ນໃໝ່. ຖ້າເຮົາເຂົ້າມາສາມັກຄີກັນ ລວມກັນເປັນສຽງດຽວກັນ ມັນກໍເກີດ. ເຮົາມາສຸມໄຟຢູ່ບ່ອນດຽວກັນ ມັນກໍເກີດ. ນີ້ຄືຄວາມຕ້ອງການ ນີ້ຄືການຮຽກຮ້ອງຂອງຟຣີລາວກາບໍ່ເບັດ ຈຶ່ງເວົ້າເລື່ອງລາວຕ່າງໆອອກມາ ດີແລະບໍ່ດີຂອງແຕ່ລະພາກຝ່າຍນີ້ ໃຫ້ທຸກຄົນໄດ້ເຂົ້າໃຈ ເພື່ອໃຫ້ຕື່ນ ແລະ ລຸກຂຶ້ນມາປ່ຽນນະໂຍບາຍ ປ່ຽນການເມືອງໃໝ່. ຊິໄປນອນຖ້າພະຍານັ້ນ ນອນຖ້າພະຍານີ້ ນອນເຈົ້ານັ້ນ ນອນເຈົ້ານີ້, ພະຍານັ້ນບໍ່ທັນຕາຍກໍຖ້າພະຍານັ້ນ, ເຈົ້ານັ້ນບໍ່ທັນຕາຍກໍຖ້າເຈົ້ານັ້ນ. ອາຍຸ 80-90 ປີແລ້ວກໍຍັງຖ້າເພິ່ນຢູ່ ແທນທີ່ເພິ່ນກໍບໍ່ໄດ້ມີຄວາມກັງວົນເທົ່າທີ່ພວກເຮົາກັງວົນ ກໍຍັງໄປລໍຖ້າເພິ່ນຢູ່ ພີ່ນ້ອງ. ແທນທີ່ວ່າຈະປ່ຽນການເມືອງ ຈະປ່ຽນແນວໃດ? ຫຼາຍຄົນຍັງບໍ່ຮູ້ອີກວ່າປ່ຽນການເມືອງຊິປ່ຽນແນວໃດ? ຂ້ອຍກໍມີພັກຄືກັນ ຂ້ອຍກໍມີກຸ່ມຄືກັນ ຊິປ່ຽນຈັ່ງໃດ? ເພາະວ່າພັກຂ້ອຍກໍເຮັດຄືກັບເຈົ້າເຮັດ ພັກເຈົ້າກໍເຮັດຄືເຈົ້າ ພີ່ນ້ອງ. ອັນນັ້ນລະເຂົາວ່າບໍ່ປ່ຽນ ອັນນັ້ນລະເຂົາວ່າບໍ່ປ່ຽນ ບໍ່ຮູ້ຈັກປ່ຽນການເມືອງ. ຍັງແລ່ນນຳນັກການເມືອງເດົາໆມາຫຼາຍປີແລ້ວ ເປັນນັກການເມືອງມາ 50 ປີແລ້ວ ເປັນຜູ້ນຳມາ 50 ປີແລ້ວ ມັນໄດ້ແລ້ວປະເທດລາວ ແລ້ວມັນມີຫຍັງລະ ອັນນ່າ ເປັນຫຼັກຖານພະຍານໃຫ້ວ່າການທຳງານຂອງຜູ້ນຳຜູ້ກ່ຽວນັ້ນ ມັນເກີດຜົນເລັກໆນ້ອຍໆ ບໍ່ຈຳເປັນຈະຖືກສຳເລັດດອກ ໃຫ້ມີເຫດມີຜົນ ມີເຄຣດິດຂຶ້ນມາໜ້ອຍໜຶ່ງ ມີບໍ່? ການແລ່ນນຳຫຼັງຜູ້ນຳເກົ່າໆ ມັນກໍເກົ່າໆ ມັນຊິໄປໃສ? ມັນກໍແບບເກົ່າ ມັນບໍ່ປ່ຽນ. ສະນັ້ນຕ້ອງຊອກຫາຜູ້ນຳຄົນໃໝ່ ຍຸກໃໝ່ ລຸ້ນໃໝ່ ມີແນວຄິດໃໝ່ໆຂຶ້ນມາ ຕ້ອງມາທົດສອບຄົນໃໝ່ ພີ່ນ້ອງ. ອັນນັ້ນຄືການປ່ຽນການເມືອງນະ ນັ້ນຄືປ່ຽນການເມືອງ. ບໍ່ແມ່ນຄົນໃໝ່ຂຶ້ນມາໄປໂຈມຕີເຂົາວ່າເຂົາເດັກນ້ອຍເມື່ອວານເມື່ອຊືນ ໂນ. ອັນນັ້ນລະເຂົາວ່າຄົນການເມືອງເກົ່າ ຢູ່ແບບເກົ່າ ກິນແບບເກົ່າ ມັນບໍ່ໄປບໍ່ມາ. ຄອມມູນິດມັນຈັ່ງນອນສຸມຫົວກັນກິນບ້ານກິນເມືອງຢູ່ເທົ່າທຸກວັນນີ້ ແລ້ວກໍຍົກຈອກເຊັງເພັງຕຳກັນຢູ່ທຸກວັນນີ້. ມັນຕາຍເອງມັນດອກ ພວກນີ້ມັນໂງ່ ມັນຕາຍເອງມັນ ປ່ອຍມັນຕາຍໄປໝົດແລ້ວ. ນາຍພົນນາຍພັນເຈົ້ານາຍຫຍັງຕາຍໄປໝົດແລ້ວ ຍັງແຕ່ພວກເບເຄນັງນີ້ ຈັກໜ້ອຍມັນກໍເຖົ້າມັນແກ່ ມັນກໍຕາຍໄປຄືກັນ ມັນເຮັດຫຍັງເຮົາບໍ່ໄດ້ດອກນະ. ໂອເຄ ນີ້ແຫຼະ ຂໍຝາກຝັງໄວ້ພີ່ນ້ອງ. ຂໍໂທດ ຖ້າເວົ້າໄປຕຳຈິດຕຳໃຈໃຜກໍໄດ້ຂໍໂທດເນາະ. ມັນຈຳເປັນຕ້ອງເວົ້າ ຕ້ອງວ່າກັນ. ຂໍຂອບອົກຂອບໃຈ ພົບກັນໃໝ່. ຂອບໃຈນຳທ່ານແມ່ໂຂງ ຂອບໃຈນຳທ່ານຜູ້ຊົມທຸກໆຄົນເນາະ ແລະ ຂອບໃຈນຳຜູ້ທີ່ຄອມເມັນເຂົ້າມາ. ອັນນີ້ດີຫຼາຍ ພວກທ່ານຄອມເມັນເຂົ້າມາຫຼາຍໆຢູ່ ຂ້າພະເຈົ້າກໍອ່ານໄປໝົດ ເປັນພາສາລາວ ພາສາໄທ ພາສາອັງກິດກໍມີເນາະ. ສ່ວນພາສາຍີ່ປຸ່ນຂ້າພະເຈົ້າອ່ານບໍ່ໄດ້ ແລ້ວກໍບໍ່ໄດ້ແປ ບໍ່ໄດ້ເຂົ້າ Google Translate ເບິ່ງ ກໍບໍ່ເປັນຫຍັງ ກໍຄິດວ່າໜ້າຈະເປັນພາສາທີ່ວ່າດີໆ ໃຫ້ພວກເຮົາເນາະ. ຂໍຝາກໄປເຖິງພໍ່ແມ່ພີ່ນ້ອງປະຊາຊົນທຸກຊົນຊາດຊົນເຜົ່າ ທຸກສາຍ ອັນນ່າ ສັນຊາດທີ່ຢູ່ແຕ່ລະປະເທດ ປະເທດ ຈະປະເທດໃດກໍຕາມ ແຕ່ເປັນສາຍເລືອດລາວ 100 ປີ 1000 ປີກໍຕາມ ຢູ່ໃສກໍຢ່າ ຖ້າຢາກຈະເຂົ້າມາຮ່ວມໃນລັດຖະບານ ເຂົ້າມາທາງອີເມວ ເຂົ້າມາທາງເວັບໄຊ ແລ່ນຢູ່ໃນໜ້າຈໍພີ່ນ້ອງເນາະ. ຂໍຂອບອົກຂອບໃຈ ພົບກັນໃໝ່ໃນອາທິດໜ້າ.